ເຄ ສະບາຍດີ. ມື້ນີ້ເຮົາຊິມາທຳຄວາມເຂົ້າໃຈກັບລະບົບແມັກຟິນ. ແມັກຟິນກໍມາ ຊື່ແມັກຟິນກໍມາຈາກໄມໂຄຣໄຟແນນເນາະ ເປັນລະບົບທີ່ວ່າພວກເຮົາສ້າງຂຶ້ນມາເພື່ອການຄຸ້ມຄອງ ແລ້ວກະການເຮັດວຽກໃນລະບົບບັນຊີການເງິນຈຸລະພາກຂອງສະຖາບັນໃດໜຶ່ງ ຫຼືວ່າ ສສງ ໃດໜຶ່ງເນາະ. ໃນນີ້ພວກເຮົາຈະສະເໜີດັ່ງ ໜຶ່ງນີ້ ຄຸນສົມບັດທົ່ວໄປ, ຄຸນສົມບັດທົ່ວໄປຂອງແມັກຟິນ ເປັນລະບົບທີ່ຮັບຮອງສະຖາບັນການເງິນທີ່ຮັບເງິນຝາກ ຫຼືບໍ່ຮັບເງິນຝາກ ຫຼື ສສງ ຫຼືໂຮງສັດຈຳ ໝາຍຄວາມວ່າເປັນລະບົບທີ່ວ່າສ້າງທີ່ວ່າມີມາດຕະຖານຮັບຮອງທຸກປະເພດກ່ຽວກັບເລື່ອງການເງິນຈຸລະພາກເນາະ. ໃນນັ້ນມັນມີລະບົບທີ່ວ່າມີຄວາມດີຢູ່ບ່ອນທີ່ວ່າເຮົາມີການລົງຂໍ້ມູນຫັ້ນ ໂດຍການສ້າງສັນຍາເນາະ ເປັນລະບົບທີ່ວ່າ three on one. Three on one ໝາຍຄວາມວ່າເຮົາສ້າງສັນຍາແລ້ວປຶບ ເຮົາຈະມີຂໍ້ມູນຂອງລູກຄ້າ, ຂໍ້ມູນຂອງການປ່ອຍກູ້ ແລະ ການເບີກຈ່າຍເນາະ ເປັນທີ່ວ່າຄວາມແຕກຕ່າງຈາກລະບົບອື່ນທີ່ວ່າອາດຈະມີໃນທີ່ອື່ນທີ່ເຂົາເຈົ້າສ້າງມາເນາະ. ຢູ່ໃນນັ້ນມີລະບົບທີ່ວ່າຄຸ້ມຄອງການເງິນສົດທີ່ມາພ້ອມແບບໃບບິນຂອງລາຍຮັບລາຍຈ່າຍ ຊຶ່ງໂຕນີ້ມັນເປັນທາງເລືອກຂອງສະຖາບັນເນາະ ຈະເອົາຫຼືບໍ່. ຕໍ່ໄປລະແມ່ນລະບົບທີ່ວ່າມາພ້ອມຈາກສອງພາສາເນາະ ໝາຍຄວາມວ່າໃນອິນເຕີເຟສ ຫຼືວ່າໜ້າຕາຂອງລະບົບຫັ້ນຈະເປັນພາສາລາວ ຫຼື ອັງກິດ ແຕ່ວ່າຖ້າວ່າສະຖາບັນໃດ ຫຼືວ່າບໍລິສັດໃດທີ່ຢາກໄດ້ພາສາອື່ນ ກໍສາມາດຄັສໂຕໄມໄດ້ເນາະ. ລະບົບຕໍ່ໄປກໍແມ່ນມີຄວາມປອດໄພສູງ ທີ່ວ່າມີມາດຕະຖານສາກົນ ເຊິ່ງວ່າພວກເຮົານີ້ເປັນສ້າງຂຶ້ນມາໃນແບບເວັບເບສ ລະບົບທີ່ວ່າເວັບເບສ ໂດຍມີຂໍ້ມູນສັງລວມຢູ່ບ່ອນດຽວເນາະ ເຊິ່ງເຮົາເອົາຂຶ້ນຮັກສາໄວ້ຢູ່ຄລາວ ຄລາວກໍຄືທີ່ວ່າຢູ່ເຊີເວີທີ່ວ່າມີມາດຕະຖານແບບສາກົນທຸກເມືອງໃຊ້ເນາະ ແລ້ວກໍມີການສຳເນົາຂໍ້ມູນເປັນລາຍວັນເນາະ ເຊິ່ງເຮົາບັນທຶກຂໍ້ມູນແບບທີ່ວ່າແຕ່ລະວັນທີ່ວ່າເຮົາມີການເຄື່ອນໄຫວບັນຊີ ມັນຈະບັນທຶກໄວ້ເປັນລາຍວັນເນາະ ແລ້ວກໍມີລະບົບທີ່ວ່າໃຫ້ສິດ ແບ່ງສິດແບບ role based access control ໝາຍຄວາມວ່າຢູ່ໃນລະບົບຈະມີ ໜຶ່ງ ມີພາລະບົດບາດ ເຂົາເອີ້ນວ່າ role ພາສາອັງກິດ ສອງມາແລ້ວກໍແຕ່ລະຜູ້ຊົມໃຊ້ອາດຈະມີຂໍ້ອະນຸມັດໃນການປະຕິບັດງານຂອງຂໍ້ມູນຫັ້ນ ເປັນຕົ້ນວ່າສາມາດສ້າງຂໍ້ມູນໃໝ່ໄດ້ບໍ່, ອ່ານໄດ້ບໍ່, ດັດແກ້ໄດ້ບໍ່, ລົບລ້າງຂໍ້ມູນໄດ້ບໍ່ເນາະ ປະມານນັ້ນ. ຕໍ່ໄປແມ່ນເປັນລະບົບທີ່ວ່າລາຍງານຕອບໂຈດທະນາຄານກາງເກືອບໄດ້ທຸກຄົບຫັ້ນແຫຼະ 12 ບົດລາຍງານ ແລະ ກໍສາມາດສົ່ງຂໍ້ມູນແບບເອເລັກໂທນິກເປັນຮູບແບບໄຟລ໌ JSON ແລະ ມີຂໍ້ມູນແບບ CIB ເປັນປະເພດ text ເນາະ ໝາຍຄວາມວ່າລະບົບເຮົານີ້ສາມາດທຳງານໄດ້ເນາະ. ການສາມາດສັງລວມຂໍ້ມູນຫຼາຍສາຂາຂອງສະຖາບັນ ກໍແມ່ນເປັນທາງເພີ່ມ ໝາຍຄວາມວ່າຖ້າວ່າສະຖາບັນໃດເນາະ ຫາກມີຫຼາຍສາຂາເນາະ ເຮົາສາມາດສ້າງບົດລາຍງານ ແລະ ກໍສັງລວມແຕ່ລະສາຂາມາເປັນບົດລາຍງານຕົວດຽວ ເຊິ່ງວ່າລາຍງານໃຫ້ທະນາຄານກາງ. ສອງມາ ເວົ້າເລື່ອງໂຄງສ້າງ ໂຄງສ້າງລວມຂອງລະບົບເຮົານີ້ ໜຶ່ງເນາະ ມັນຈະມີໂມດູນທີ່ວ່າລູກຄ້າ ຫຼືວ່າສະມາຊິກເນາະ ກ່ອນທີ່ວ່າເຮົາຈະມີບົດບັນຊີໃດໜຶ່ງ ເຮົາຕ້ອງມີຂໍ້ມູນລູກຄ້າກ່ອນເນາະ. ໃນນັ້ນ ຫຼັງຈາກມີຂໍ້ມູນລູກຄ້າແລ້ວ ເຮົາສາມາດເພີ່ມບັນຊີປະເພດອື່ນໄດ້ ເປັນຕົ້ນແມ່ນບັນຊີປະເພດເງິນຫຸ້ນ, ບັນຊີປະເພດເງິນຝາກ, ບັນຊີເງິນປ່ອຍກູ້ ແລ້ວກະລົງບັນຊີປະຈຳວັນ ແລ້ວກະທາງເລືອກອີກຕົວໜຶ່ງກໍແມ່ນເພີ່ມບັນຊີເງິນສົດເນາະ. ໃນນັ້ນ ນອກຈາກຫ້າປະເພດນີ້ແລ້ວ ຍັງມີບັນຊີນອກຜັງເນາະ ຊຶ່ງຢູ່ໃນລະບົບເອງເນາະ ເປັນບັນຊີທີ່ວ່າພວກເຮົາໄດ້ຕັດອອກໄປນຳ ໄປຕິດຕາມຢູ່ນອກຜັງເນາະ. ແລ້ວກະນອກຈາກນັ້ນຈະມີຫຼາຍບົດລາຍງານ ເປັນຕົ້ນວ່າບົດລາຍງານ 12 ບົດລາຍງານຂອງ ທຫລ ຊຶ່ງພວກເຮົາເຮັດແຕ່ລະເດືອນຕ້ອງລາຍງານໃຫ້ ແລ້ວກະມີບົດລາຍງານສະຖິຕິຂອງແຕ່ລະປະເພດບັນຊີເນາະ ແລ້ວກະສາມາດສົ່ງຂໍ້ມູນແບບເອເລັກໂທຣນິກ ຄືເຮົາເວົ້າມາຫວ່າງກີ້ເນາະ ເປັນ JSON ແລ້ວກະເປັນ text file ເປັນ CSV ແລ້ວກະມີບົດລາຍງານຂອງຫຼາຍສາຂາເນາະ ໃນນັ້ນ. ນອກຈາກນັ້ນເຮົາມີບົດລາຍງານຕົວໜຶ່ງທີ່ວ່າສຳຄັນກໍແມ່ນບົດລາຍງານຂອງການເງິນ ເງິນປ່ອຍກູ້ ເປັນບົດລາຍງານທີ່ວ່າປະເມີນໜີ້ຊັກຊ້າເນາະ ແຕ່ລະເດືອນທີ່ວ່າກ່ອນທີ່ເຮົາຈະປິດບັນຊີປະຈຳວັນ ເຮົາຕ້ອງໄດ້ປະເມີນໜີ້ຊັກຊ້າ ແລ້ວກະດັດແປງຂໍ້ມູນຂອງໜີ້ຊັກຊ້າເຂົ້າເພີ່ມເນາະ. ບັດນີ້ມາເວົ້າເລື່ອງລະບົບການບໍລິຫານລະດັບສະຖາບັນ. ຕົວນີ້ລະແມ່ນເຮົາມີໂມດູນໃຫ້ພວກທ່ານທີ່ວ່າສາມາດແຕ່ລະເດືອນເນາະ ແຕ່ລະປີກໍແລ້ວແຕ່ເນາະ ທີ່ວ່າເປັນກິດຈະກຳປະຈຳເດືອນ ຕົວຢ່າງເນາະ ປະຈຳມື້ ເຮົາຕ້ອງໄດ້ປິດມື້ ປິດເດືອນ ແຕ່ວ່າມາຮອດປີແລ້ວ ເຮົາກໍຕ້ອງໄດ້ປິດປີເນາະ. ນອກຈາກນັ້ນ ຢູ່ໃນໂມດູນບຳລຸງຮັກສາເນາະ ກໍຊຶ່ງເປັນລະບົບທີ່ວ່າບໍລິຫານລະດັບສະຖາບັນນີ້ເນາະ ເຮົາສາມາດຕັ້ງຄ່າດອກເບ້ຍຂອງແຕ່ລະສະຖາບັນ ຕາມທີ່ວ່າເຂົາເຈົ້າມີນະໂຍບາຍເນາະ. ໝາຍຄວາມວ່າແຕ່ລະສະຖາບັນຢູ່ໃນລະບົບຕົວນີ້ມັນຊິບໍ່ຄືກັນເນາະ. ຕໍ່ມາຈະມີຂໍ້ມູນພະນັກງານເນາະ ເຮົາສາມາດເພີ່ມພະນັກງານ ຂໍ້ມູນພະນັກງານເຂົ້າ ແລ້ວກະຂໍ້ມູນຂອງສະຖາບັນເນາະ. ອັນນັ້ນລະແມ່ນລະບົບການບໍລິຫານຂອງສະຖາບັນ ຊຶ່ງຈະເຫັນຢູ່ໃນໂມດູນບຳລຸງຮັກສາ. ນອກຈາກທີ່ວ່າໂຄງສ້າງລວມຂອງຕົວນີ້ເນາະ ຢູ່ໃນຫັ້ນ ລະບົບທີ່ວ່າບໍລິຫານລະດັບລະບົບນີ້ ຈະເປັນລະບົບບໍລິຫານທີ່ວ່ານອກຈາກການນຳໃຊ້ຂອງແຕ່ລະສະຖາບັນ. ໝາຍຄວາມວ່າລະບົບຕົວນີ້ລະແມ່ນຜູ້ທີ່ວ່າພັດທະນາ ຜູ້ທີ່ວ່າຄຸ້ມຄອງສູງສຸດຂອງລະບົບ ສາມາດເຂົ້າໄປໄດ້ເຖິງ. ເປັນຕົ້ນແມ່ນ ໜຶ່ງເນາະ ສົມມຸດວ່າມີສະຖາບັນເຂົ້າມານຳໃຊ້ເນາະ ໜຶ່ງ ເຮົາຕ້ອງໄດ້ລົງທະບຽນສະຖາບັນກ່ອນ ແລ້ວກະເຮົາຕ້ອງໄດ້ເພີ່ມຜູ້ໃຊ້ງານເນາະ. ສົມມຸດວ່າສະຖາບັນໜຶ່ງທີ່ວ່ານຳໃຊ້ລະບົບ MAXFIN ນີ້ ອາດຈະມີຫ້າຜູ້ໃຊ້ງານເນາະ ແລ້ວກະແຕ່ລະປະເພດຜູ້ໃຊ້ງານມັນກໍບໍ່ຄືກັນເນາະ. ສະນັ້ນເຮົາຕ້ອງມີລະບົບບໍລິຫານຜູ້ໃຊ້ງານຕົວນີ້. ຕໍ່ໄປລະແມ່ນເລື່ອງບໍລິຫານສາລະບາບບັນຊີເນາະ. ຢູ່ໃນຫັ້ນ ບາງເທື່ອສາລະບາບບັນຊີອາດຈະມີ ແຕ່ວ່າເຮົາຍັງບໍ່ໄດ້ນຳໃຊ້ເນາະ. ໃນນັ້ນເຮົາກໍສາມາດເຂົ້າໄປດັດແກ້ເພື່ອນຳໃຊ້ຢູ່ໃນລະບົບເນາະ. ໂອເຄ ຕໍ່ໄປພວກເຮົາຈະມາສະເໜີເລື່ອງອົງປະກອບຂອງລະບົບບັນຊີ. ລະບົບບັນຊີຂອງພວກເຮົາເນາະ ມັນມີຫຼາຍປະເພດບັນຊີເນາະ. ເດັ່ນໆທີ່ສຸດກໍຄືທີ່ວ່າອາດຈະແຕກຕ່າງກັບລະບົບອື່ນຫັ້ນ ກໍແມ່ນຄືການຄຸ້ມຄອງສັນຍາເນາະ 3 in 1 ເນາະ. ແບບໝາຍຄວາມວ່າຄືເຮົາເວົ້າຜ່ານມາເນາະ ຖ້າເຮົາລົງຂໍ້ມູນສັນຍາປຶບ ແລ້ວປັບຫັ້ນເນາະ ຢູ່ໃນສັນຍາຕົວນັ້ນມັນຈະສ້າງ ໜຶ່ງ ປະຫວັດລູກຄ້າ, ສອງ ຂໍ້ມູນການປ່ອຍກູ້ເນາະ, ສາມມາກໍເວົ້າເລື່ອງການເບີກໃຫ້ແບບອອໂຕເມຕິກວ່າຊັ້ນໄປ. ນອກຈາກນັ້ນ ການຄຸ້ມຄອງສັນຍາສາມາດ ລະບົບຕົວນີ້ເຮົາສາມາດອັບໂຫຼດທີ່ວ່າສັນຍາທີ່ວ່າເຮົາຄີເຂົ້າຫັ້ນເນາະ, ເຮົາສາມາດອັບໂຫຼດ ເຮົາເຊບເປັນໄຟລ໌ເປັນ PDF ໄວ້ ແລ້ວເຮົາກໍອັບໂຫຼດເຂົ້າຢູ່ໃນແຕ່ລະສັນຍາເນາະ ໂດຍທີ່ວ່າບໍ່ໄດ້ປົນກັນ, ແຕ່ລະສັນຍາເປັນຂອງໃຜຂອງມັນ. ອີກຢ່າງໜຶ່ງເນາະ ລະບົບໂຕສັນຍານີ້ເຮົາສາມາດຄຸ້ມຄອງເລື່ອງການເອກະສານທີ່ວ່າຂອງກ່ຽວຂ້ອງກັບສັນຍາຫັ້ນເນາະ, ເຮົາສາມາດອັບໂຫຼດຂຶ້ນໄດ້ໝົດ ເປັນຕົ້ນແມ່ນຮູບຂອງລູກຄ້າຜູ້ໃດໜຶ່ງບໍ ຫຼືວ່າໄຟລ໌ເປັນ Excel ກ່ຽວກັບອັນໃດໜຶ່ງ, ໄຟລ໌ເປັນ Word ກ່ຽວກັບອັນໃດໜຶ່ງເນາະ. ຈຳພວກນີ້ເຮົາສາມາດອັບໂຫຼດເຂົ້າຢູ່ໃນສັນຍາຕົວນັ້ນໄດ້ເນາະ. ຕໍ່ໄປເວົ້າເລື່ອງອົງປະກອບຂອງພວກເຮົາກໍຄືເວົ້າຫັ້ນນະເນາະ, ມັນມີ ນອກຈາກນັ້ນກໍມີຜູ້ຮ່ວມທຶນເນາະ. ມັນມີລະບົບຕົວໜຶ່ງທີ່ວ່າ ສົມມຸດວ່າສະຖາບັນຕົວໃດຕົວໜຶ່ງທີ່ວ່າມີຫຸ້ນສ່ວນຫຼາຍຄົນເນາະ ແລະແມ່ນຕົວນີ້ເປັນອັນນ່າໂມດູນທີ່ວ່າເຮົາຊິບໍລິຫານໃຫ້. ແລ້ວກະນອກຈາກນັ້ນມີໂມດູນຕໍ່ໄປກໍເວົ້າເລື່ອງບັນຊີເງິນຝາກ. ບັນຊີເງິນຝາກຈະມີບັນຊີມີກຳນົດ ແລ້ວກໍບໍ່ມີກຳນົດ. ບໍ່ມີກຳນົດກໍຄືປະຢັດເນາະ, ມີກຳນົດກໍຄືບັນຊີມີເງິນຝາກມີກຳນົດ. ໃນຕໍ່ໄປລະແມ່ນເວົ້າເລື່ອງບັນຊີເງິນປ່ອຍກູ້ເນາະ. ບັນຊີເງິນປ່ອຍກູ້ເຮົາກໍມີສອງປະເພດເນາະ, ບັນຊີເງິນປ່ອຍກູ້ປະເພດບຸກຄົນ, ນິຕິບຸກຄົນເນາະ. ຢູ່ໃນນີ້ໂມດູນໂຕເງິນປ່ອຍກູ້ເປັນໂມດູນທີ່ແກ່ນຫຼັກຂອງການບໍລິຫານບັນຊີຢູ່ໃນ MAXFIN ເນາະ, ຊຶ່ງມັນຊິມີຫຼາຍໆຢ່າງທີ່ວ່າຢູ່ໃນລະບົບຕົວນີ້, ແຕ່ວ່າເວົ້າເລື່ອງສ່ວນປະກອບແລ້ວກໍຖືວ່າເປັນອົງປະກອບສຳຄັນເນາະ. ແລ້ວກໍຈະມີເວົ້າເລື່ອງບໍລິຫານເລື່ອງປຶ້ມບັນຊີປະຈຳວັນ ກໍຄື General Ledger ນີ້ກໍໝາຍຄວາມວ່າເປັນລະບົບທີ່ວ່າຄຸ້ມຄອງການໃຊ້ຈ່າຍ ລາຍຮັບລາຍຈ່າຍຂອງແຕ່ລະວັນ ຂອງແຕ່ລະສະຖາບັນ. ແລ້ວກະນອກຈາກນັ້ນຈະມີບັນຊີຄັງເງິນສົດເນາະ ແລະໃບບິນຂອງຄັງເງິນສົດຫັ້ນ. ຕົວນີ້ລະແມ່ນເປັນອັນນ່າທາງເລືອກເພີ່ມເນາະ ຖ້າວ່າສະຖາບັນໃດຢາກໄດ້. ນອກນັ້ນຫຼັກໆອົງປະກອບອື່ນກໍແມ່ນເວົ້າເລື່ອງອັນນ່າບົດລາຍງານເນາະ, ຊຶ່ງມີບົດລາຍງານ 12 ຢ່າງຂອງທະນາຄານກາງທີ່ລະບຸໄວ້ໃຫ້ເນາະ ແລະມີບົດລາຍງານສະຖິຕິຂອງແຕ່ລະອົງປະກອບ, ໝາຍຄວາມວ່າເປັນບົດລາຍງານແບບລາຍຊື່ຂອງແຕ່ລະປະເພດ, ຕົວຢ່າງ ລາຍຊື່ລູກຄ້າມີຈັກຄົນເນາະ, ຢູ່ໃສ ບ້ານໃດ, ລາຍຊື່ຜູ້ຮ່ວມທຶນ ຕົວຢ່າງເນາະ, ລາຍຊື່ຂອງບັນຊີເງິນຝາກເນາະ, ແລ້ວກະລາຍຊື່ຂອງບັນຊີເງິນປ່ອຍກູ້ເນາະ. ຢູ່ໃນຫັ້ນຈະມີການລະບຸຫຼາຍໆຢ່າງ ຊຶ່ງເຮົາຊິອະທິບາຍຕໍ່ໄປເນາະ. ແລ້ວກະບັນຊີປະຈຳວັນກໍມີເນາະ. ນອກນັ້ນ ລະບົບ MAXFIN ເຮົາຍັງມີອົງປະກອບສຳຄັນທີ່ວ່າເຮົາສາມາດແບ່ງປັນຂໍ້ມູນເອເລັກໂທຣນິກ ເປັນຮູບແບບ JSON ຫຼືວ່າ Text ເນາະ. JSON ກໍແມ່ນໄຟລ໌ທີ່ປະເພດໄຟລ໌ໜຶ່ງຂອງລະບົບ Web Base ທີ່ວ່າສາມາດສື່ສານກັນໄດ້ທາງອອນລາຍເນາະ. ສະນັ້ນການທີ່ຈະແບ່ງປັນຂໍ້ມູນໃຫ້ທະນາຄານກາງ ເຮົາຕ້ອງໄດ້ໃຊ້ໄຟລ໌ປະເພດ JSON ນີ້ເນາະ. ຢູ່ໃນນີ້ຈະແມ່ນບົດລາຍງານທີ່ວ່າຂອງແຕ່ລະເດືອນ 12 ບົດລາຍງານຈະເຂົ້າຢູ່ໃນນີ້ໝົດເນາະ. ແຕ່ວ່າເຮົາສົ່ງຂໍ້ມູນຕົວນີ້ໄປເພື່ອການສັງລວມເປັນແບບລະບົບ ສູນເຊີເວີເນາະ ຂອງທະນາຄານເນາະ. ແລ້ວກະ CIB ຂໍ້ມູນ CIB ເປັນປະເພດ text file ເນາະ ໄຟລ໌ເປັນ text. ຕົວນີ້ລະແມ່ນຂໍ້ມູນພິເສດສະເພາະລູກຄ້າທີ່ມາກູ້ຢືມແຕ່ລະສະຖາບັນນັ້ນເນາະ ເພາະວ່າເຮົາຢາກຮູ້ວ່າປະຫວັດລູກຄ້າຜູ້ນີ້ເປັນແນວໃດ ນິໄສໃຈຄໍບໍ ສະພາບການຂອງແຕ່ລະລູກຄ້າມັນບໍ່ຄືກັນເນາະ. ສະນັ້ນຈະມີຂໍ້ມູນເອເລັກໂທຣນິກຕົວນີ້ສົ່ງໄປໃຫ້ທາງທະນາຄານກາງ. 3.1 ເນາະ ຕົວນີ້ລະແມ່ນ ກໍຄືເຮົາເວົ້າມາແລ້ວ ແຕ່ວ່າເຮົາຊິເຫັນລາຍລະອຽດກ່ຽວກັບໜ້າຕາຂອງຟອມປະຫວັດລູກຄ້າເນາະ ຕົວນີ້ເນາະ. ສັງເກດເຮົາຊິມີ ໜຶ່ງ ມາບັນຊີສະມາຊິກນີ້ ເຮົາຊິເຫັນລາຍຊື່ຂອງແຕ່ລະຄົນທີ່ວ່າເຮົາລົງທະບຽນລົງເນາະ. ເຫັນວ່າຊິມີລາຍລະອຽດຢູ່ເບື້ອງຂວາມືເນາະ. ຕົວລາຍລະອຽດນີ້ ເວລາມາຮອດຕົວນີ້ ເຮົາສາມາດເພີ່ມແຕ່ລະປະເພດບັນຊີໄດ້ເນາະ ປະເພດເງິນຝາກ ເງິນປ່ອຍກູ້ ເງິນຫຸ້ນເນາະ ຕ່າງໆເນາະ ທີ່ວ່າເຮົາສາມາດເພີ່ມບັນຊີນີ້. ເບື້ອງລຸ່ມຂອງລາຍລະອຽດ ເຮົາຈະມີຫົວຂໍ້ທີ່ບອກວ່າແຕ່ລະປະເພດບັນຊີຫັ້ນ ລາວມີຈັກບັນຊີ ແຕ່ລະບັນຊີຫັ້ນຍັງດຳເນີນຢູ່ບໍ່ ຫຼືວ່າຖືກປິດແລ້ວເນາະ. ແລ້ວກະເລື່ອງປະຫວັດລູກຄ້ານີ້ ມັນຈະມີລະຫັດສ່ວນຕົວຂອງໃຜຂອງມັນ ຊຶ່ງມັນປະກອບດ້ວຍ 17 ຕົວອັກສອນເນາະ. ຄືຕົວຢ່າງຕົວນີ້ເນາະ ເຮົາຈະມີລະບົບ ເລີ່ມຕົ້ນນີ້ດ້ວຍລະບົບສະຖາບັນເນາະ ຄື 909900 ນີ້ເນາະ ແລ້ວຕາມໄປດ້ວຍລະຫັດເມືອງເນາະ ຄື 0103 ນີ້ ມັນເປັນລະຫັດເມືອງ ແລ້ວກະເລກລຳດັບຂອງແຕ່ລະລູກຄ້າເນາະ ຄື 0001 ໝາຍຄວາມວ່າເປັນຜູ້ທຳອິດທີ່ວ່າຢູ່ໃນສະຖາບັນຕົວນີ້ ຊຶ່ງເຮົາລົງທະບຽນໃຫ້ລາວເນາະ. ບາດນີ້ 3.2 ເປັນລະບົບຄຸ້ມຄອງບໍລິຫານຜູ້ຮ່ວມທຶນ. ບໍລິຫານຜູ້ຮ່ວມທຶນນີ້ກໍໝາຍຄວາມວ່າເປັນອັນນັ້ນແຫຼະ ເປັນຜູ້ຫຸ້ນສ່ວນຢູ່ໃນສະຖາບັນເນາະ. ບາງທີແຕ່ລະສະຖາບັນກໍບໍ່ຄືກັນເນາະ ອາດຈະມີໜ້ອຍມີຫຼາຍຜູ້ຮ່ວມທຶນເນາະ. ຢູ່ໃນຫັ້ນເຮົາສາມາດບໍລິຫານໄດ້ເນາະ ຜູ້ກ່ຽວລົງທຶນເທົ່າໃດ ຈັກເປີເຊັນ ຈຳນວນເງິນເທົ່າໃດເນາະ. ແຕ່ວ່າໂຕນີ້ນີ້ແມ່ນໃຊ້ຫຼາຍສະເພາະສະຖາບັນທີ່ວ່າເປັນປະເພດ ສສງ ເປັນສະຫະກອນສິນເຊື່ອ ເຂົາເຈົ້າຈະມີຂໍ້ກຳນົດວ່າ ກ່ອນຈະມາຢືມເງິນໄດ້ ຈະຕ້ອງໄດ້ມາເປັນຜູ້ຫຸ້ນສ່ວນເນາະ ບໍ່ໜ້ອຍກໍຫຼາຍ ຜູ້ 10 20 ພັນ ຫຼືວ່າ 50 ເປັນແສນ ຫຼືວ່າເທົ່າໃດກໍແລ້ວແຕ່. ຕໍ່ໄປລະບົບຄຸ້ມຄອງເງິນຝາກບໍ່ມີກຳນົດເນາະ ຕົວນີ້ກໍຄືກັນ ມີເລກລະດັບທີ່ວ່າປະມານຫ້າຕົວເລກ ເລີ່ມດ້ວຍຕົວ S S ນີ້ມາຈາກ saving ເນາະ 0001 ນີ້ໝາຍຄວາມວ່າເປັນບັນຊີທຳອິດຢູ່ໃນສະຖາບັນຕົວນີ້ເນາະ. ຜູ້ຕໍ່ໄປກໍຊິ 002 003 004 ໄປຈັ່ງຊີ້ເນາະ ແຕ່ວ່າຕ້ອງເລີ່ມດ້ວຍຕົວ S ເດ້. ເບື້ອງຊ້າຍກໍເຮົາຊິເຫັນ ຖ້າວ່າຢູ່ໃນສະຖາບັນມີຄົນ ມັນກໍຊິປາກົດວ່າຢູ່ໃນນີ້ມີລິສຂອງບັນຊີເງິນຝາກບໍ່ມີກຳນົດ ມີຈັກຄົນ. ແລະ ເບື້ອງຂວານີ້ລະເວົ້າເລື່ອງການເຄື່ອນໄຫວບັນຊີຂອງບັນຊີຕົວນີ້ເນາະ ລາວມາຝາກເທົ່າໃດມື້ໃດ ລາວມາຖອນເທົ່າໃດມື້ໃດ ໃຫ້ດອກເບ້ຍລາວມື້ໃດ ຈຳນວນເທົ່າໃດ ລະແມ່ນເຮົາເຮັດການເຄື່ອນໄຫວບັນຊີຂອງຕົວນີ້. 3.4 ລະບົບຄຸ້ມຄອງເງິນຝາກມີກຳນົດ. ບາດນີ້ເງິນຝາກມີກຳນົດຄືກັນ ກໍມີຫ້າຕົວເລກຄືກັນ ຊຶ່ງເລີ່ມດ້ວຍຕົວ T. ຕົວ T ນີ້ມາຈາກໃສ? ຕົວ T ນີ້ມາຈາກ time deposit ໝາຍຄວາມວ່າເງິນຝາກມີກຳນົດເນາະ. ໃນນັ້ນກໍປະກອບດ້ວຍຫ້າອັກສອນຄືກັນ ເລີ່ມດ້ວຍຕົວ T 0001 ນີ້ກໍແມ່ນເລກລຳດັບຄືກັນເນາະ. ມັນຈະນັບໄປ ໜຶ່ງ ສອງ ສາມ ສີ່ ຫ້າ ໄປຕະຫຼອດ ໝາຍຄວາມວ່າສູງສຸດມັນຊິຮອດ 9,999 ບັນຊີເນາະ ຂອງແຕ່ລະສະຖາບັນ. ໂອເຄ ລະຄືກັນ ຢູ່ເບື້ອງຊ້າຍກໍແມ່ນ ຖ້າວ່າເຮົາໄປຫາເມນູບັນຊີມີກຳນົດຕົວນີ້ ຢູ່ໃນລາຍການນີ້ເຮົາຈະເຫັນວ່າບັນຊີຕົວໃດທີ່ວ່າ ຜູ້ໃດທີ່ວ່າມີຢູ່ໃນສະຖາບັນເຮົາ ຍັງເຄື່ອນໄຫວຢູ່ບໍ່ ຫຼືວ່າຍັງບໍ່ເຄື່ອນໄຫວລະເນາະ. ປຸ່ມສຸດທ້າຍກໍແມ່ນການເຄື່ອນໄຫວບັນຊີ ແມ່ນວ່າກົດຕົວນີ້ຂຶ້ນມາ ມັນກໍຊິມີຟອມຕົວນີ້ຂຶ້ນມາ ເປັນຟອມຂອງການເຄື່ອນໄຫວບັນຊີ ຝາກ ຖອນ ຄິດໄລ່ດອກເບ້ຍເນາະ. ຕົວນີ້ແມ່ນຕົວນີ້ ໂອເຄ. 3.5 ລະບົບຄຸ້ມຄອງການປ່ອຍກູ້ສິນເຊື່ອ ຕົວນີ້ນີ້ເປັນລະບົບທີ່ວ່າໃຈກາງຂອງລະບົບເມັກຟິນເນາະ ເພາະວ່າທຸກໆສະຖາບັນນີ້ມັນຕ້ອງມີການປ່ອຍກູ້ ຖ້າບໍ່ມີການປ່ອຍກູ້ກໍໝາຍຄວາມວ່າເຮົາບໍ່ມີລາຍຮັບ ແລະ ສະຖາບັນຫັ້ນສ້າງຂຶ້ນມາກໍເພື່ອຊອກຫາກຳໄລຈາກລາຍຮັບ ຈາກດອກເບ້ຍ ຈາກເງິນຄ່າ administration fee ໝາຍຄວາມວ່າຄ່າບໍລິຫານຕ່າງໆເນາະ ນັ້ນເປັນລາຍຮັບ. ສະນັ້ນແຕ່ລະສະຖາບັນມັນຕ້ອງມີການປ່ອຍກູ້. ໂອເຄ ລະຫັດຂອງເງິນປ່ອຍກູ້ນີ້ ບັນຊີເງິນປ່ອຍກູ້ກໍມີຫ້າຕົວເລກຄືກັນ ເລີ່ມຕົ້ນຕົວ L L ມາຈາກ loan ພາສາອັງກິດ ຊຶ່ງທີ່ວ່າມີສີ່ຕົວເລກ ຕາມຈາກອັກສອນ L ກໍນັບໄປລະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຄືກັນເນາະ. ຄືກັນ ຕົວນີ້ ເບື້ອງຊ້າຍເຮົາຈະເຫັນລາຍການຂອງແຕ່ລະບັນຊີເນາະ. ສັງເກດເນາະ ຜູ້ໜຶ່ງລາວອາດຈະມີຫຼາຍບັນຊີ ຕົວຢ່າງ ຜູ້ທີໜຶ່ງ ທີສອງ ທີສາມນີ້ເນາະ ສະມາຊິກຜູ້ທີສາມນີ້ລາວມີສອງບັນຊີ. ໂຕທຳອິດນີ້ລາວເປີດມາແລ້ວລາວ ໝາຍຄວາມວ່າຈ່າຍໝົດກຳນົດປຶບ ລາວມາຕໍ່ເຮັດບັນຊີໃໝ່ເຂົ້າເນາະ ມັນຊິເປັນສີຂຽວ. ໂຕໃດທີ່ວ່າຖືກປິດແລ້ວມັນຊິເປັນສີນ້ຳໝາກກ້ຽງຢູ່ນີ້. ຢູ່ໃນນັ້ນມີການເຄື່ອນໄຫວຂອງແຕ່ລະບັນຊີນີ້ນະ ໜຶ່ງລະແມ່ນເບີກ ສອງມາລະແມ່ນການຊຳລະ ສາມມາລະແມ່ນເວົ້າເລື່ອງພິມໃບຕິດຕາມການຊຳລະຫັ້ນເນາະ. ຢູ່ໃນຕົວຈິງເຮົາຊິເຫັນແບບນັ້ນ ແຕ່ຢູ່ນີ້ນີ້ເຮົາມາເບິ່ງນີ້ ໂຕສຳຄັນກວ່າໝູ່ແມ່ນເວົ້າເລື່ອງການຊຳລະເນາະ. ການຊຳລະ ຖ້າວ່າກົດຂຶ້ນມານີ້ ເຮົາຈະເຫັນຟອມທີ່ວ່າຄືລັກສະນະແບບນີ້ເນາະ. ຢູ່ໃນກັນມີການຊຳລະດອກເບ້ຍຕົ້ນທຶນ ດອກເບ້ຍຊັກຊ້າ ຕົ້ນທຶນຊັກຊ້າເນາະ ເວົ້າເລື່ອງການຊຳລະ. ໂອເຄ ແຕ່ລະຊຳລະເບື້ອງຕົ້ນນີ້ເຮົາຊິເຫັນເປັນ installment ເປັນແຜນການຊຳລະເນາະ ຂອງແຕ່ລະບັນຊີ. ໂອເຄ ແລະ ເບື້ອງລຸ່ມຖ້າມີການຊຳລະລະເນາະ ເຮົາຊິມີເຫັນປະຫວັດຂອງການຊຳລະຫັ້ນເນາະ. ແຕ່ເບື້ອງເທິງນີ້ມັນເປັນແຜນ ແຕ່ເບື້ອງລຸ່ມຫັ້ນເປັນປະຫວັດ ໝາຍຄວາມວ່າຫຼັງຈາກມີການຊຳລະແລ້ວ ມັນຊິບັນທຶກໄວ້ ມື້ນີ້ ວັນທີນີ້ ເລກບັນຊີນີ້ໄດ້ຖືກຊຳລະເທົ່ານີ້ ຈຳນວນເງິນເທົ່ານີ້ນະ. ຕົວນີ້ເພື່ອໃຫ້ເຮົາມີຄວາມສາມາດກວດຄືນໄດ້ເນາະ. ຕໍ່ໄປ 3.6 3.6 ເຮົາຊິເວົ້າເລື່ອງປຶ້ມບັນຊີປະຈຳວັນ ກັບໂຕທີ່ວ່າການລົງບັນຊີປະຈຳວັນເນາະ General Ledger ເນາະ. ໂຕນີ້ນີ້ນະ ລະແມ່ນເຮົາຈະເຫັນລາຍການຄືກັນເນາະ ແຕ່ລະລາຍການນີ້ເຮົາຊິເຫັນໜ້າຕາແບບຢູ່ເບື້ອງຊ້າຍນີ້ເນາະ. ຢູ່ໃນນີ້ເຮົາຈະມີທາງເລືອກຫຼາຍຢ່າງເນາະ ເຮົາສາມາດເບິ່ງຜັງບັນຊີທັງໝົດກໍໄດ້ ແລ້ວເຮົາສາມາດລົງບັນຊີແບບທີ່ວ່າລະບົບຕັ້ງໄວ້ກໍໄດ້. ຕົວຢ່າງ ຈ່າຍເງິນຄ່າໄຟຟ້າເນາະ ຢູ່ໃນຫັ້ນເຮົາກໍກົດເອົາວ່າ ເຮົາຢາກລົງບັນຊີມື້ນີ້ກ່ຽວກັບການຊຳລະໄຟຟ້າ ຄ່າໄຟຟ້າປະມານ 100,000 ຕົວຢ່າງເນາະ ເຮົາກໍເລືອກເອົາໄດ້ເນາະ. ຢູ່ເບື້ອງຂວາມືລະແມ່ນການຊຳລະເນາະ ໂຕນີ້ມັນຊິມີເລກທີ່ການຊຳລະ ໃບສັ່ງວ່າຊັ້ນໄວ້ voucher ເປັນໃບສັ່ງ ແຕ່ລະການເຄື່ອນໄຫວມັນຈະມີໃບສັ່ງ ໃບສັ່ງມີຊິສັ່ງເຮັດຫຍັງ ລາຍຮັບ ລາຍຈ່າຍ ສັ່ງລົງບັນຊີທະນາຄານ ການເຄື່ອນໄຫວທະນາຄານ ລົງບັນຊີການດັດແກ້ບັນຊີຢູ່ໃນສະຖາບັນຕ່າງໆເນາະ ແຕ່ລະເດືອນເຮົາຕ້ອງໄດ້ໃຊ້ ຕົວນີ້ມັນຫຼີກລ່ຽງບໍ່ໄດ້. ແລ້ວກໍເປັນໂມດູນທີ່ສຳຄັນທີ່ສຸດຕົວນີ້ເນາະ. ທຸກຢ່າງ ຖ້າບັນຊີໂມດູນເຮົາຈະດັດແກ້ແບບໃດ ເຮົາກໍສາມາດມາລົງບັນຊີປັດຈຸບັນດັດແກ້ໄດ້ນະ. ໂອເຄ ຕໍ່ໄປ 3.7 ລະບົບຄຸ້ມຄອງຄັງເງິນສົດ. ຕົວນີ້ຄັງເງິນສົດນີ້ອາດຈະເປັນທາງເລືອກເພີ່ມຂອງແຕ່ລະສະຖາບັນ. ບາງສະຖາບັນກໍຈະບໍ່ມີເນາະ ກໍແລ້ວແຕ່ຄວາມຕ້ອງການຂອງແຕ່ລະສະຖາບັນ. ຢູ່ນັ້ນ ຖ້າວ່າເຮົາມາເວົ້າເລື່ອງຄັງເງິນສົດນີ້ ມັນຈະເພີ່ມ ລະຫັດຂອງໃບສັ່ງເນາະ ມັນຈະມີຈັກໂຕນີ້ 4 8 10 11 ໂຕເນາະ. B ນີ້ມາຈາກ billing ເນາະ bill ໝາຍຄວາມວ່າໃບບິນເນາະ. ແລ້ວກະຖັດມາກໍຊິແມ່ນປີ ປີໃດທີ່ວ່າໃບບິນຕົວນີ້ໄດ້ສ້າງຂຶ້ນ ແລ້ວກະຊິມີເດືອນເນາະ. ຖັດມາກໍແມ່ນເລກລຳດັບແຫຼະເນາະ ກໍແມ່ນ 01 02 03 04 ເນາະ. ຢູ່ໃນນີ້ເຮົາສາມາດເຫັນຢູ່ຟອມທີ່ວ່າເວລາເຮົາເພີ່ມການສ້າງໃບບິນນີ້ ມັນຈະມີເຫັນຢູ່ນີ້ເນາະ. ເບື້ອງຂວາມືລະແມ່ນເຮົາສາມາດພິມ ແຕ່ເທື່ອເຮົາລົງບັນຊີເງິນສົດ ເຮົາກໍຕ້ອງການມີໃບຢັ້ງຢືນ ກໍຄືໃບບິນນີ້ແຫຼະເນາະ. ຢູ່ເບື້ອງຂວາມືເຮົາສາມາດພິມອອກໄດ້ນະ. ຕົວນີ້ກໍແລ້ວແຕ່ສະຖາບັນທີ່ວ່າຕ້ອງການ ບາງສະຖາບັນກໍອາດຈະບໍ່ຕ້ອງການເນາະ. ບັດນີ້ບົດທີ 4 ຂໍ້ທີ 4 ບົດໃຫຍ່ນີ້ແມ່ນເວົ້າເລື່ອງບົດລາຍງານ ທຫລ ແລະ ບົດລາຍງານສະຖິຕິ. ຢູ່ໃນນີ້ມີສີ່ປະເພດຢູ່ໃນລະບົບ MAECFIN ເນາະ. ໜຶ່ງ ປະເພດບົດລາຍງານການບັນຊີປັດຈຸບັນ ກໍໝາຍຄວາມວ່າເຮົາເປັນບົດລາຍງານທີ່ວ່າແຕ່ລະມື້ເຮົາລົງບັນຊີ ເຮົາຕ້ອງໄດ້ຕິດຕາມວ່າມັນດຸ່ນບໍ່ ຫຼືບໍ່ດຸ່ນເນາະ. ຕົວນີ້ທີ່ວ່າເຮົາເຮັດສະເພາະທີ່ວ່າຕິດຕາມແຕ່ລະມື້ ປັດຈຸບັນວ່າຊັ້ນເນາະ. ແຕ່ລະເທື່ອເຈົ້າລົງບັນຊີມັນດຸ່ນບໍ່ດຸ່ນນີ້ ເຈົ້າຈະຕ້ອງເຂົ້າໄປເບິ່ງຕົວນີ້ເນາະ. ສອງ ບົດລາຍງານປະຈຳເດືອນສະເພາະ ທຫລ. ຕົວນີ້ລະແມ່ນຫຼັງຈາກປິດເດືອນແລ້ວ ເຮົາສາມາດກົດເອົາເນາະ ມັນຈະມາໂອໂຕມາຕິກ 12 ບົດລາຍງານ ເພື່ອລາຍງານສົ່ງໃຫ້ ທຫລ ກໍຄືທະນາຄານກາງ. ສາມ ມາເປັນປະເພດບົດລາຍງານສະຖິຕິເນາະ ກໍຄືວ່າລະບົດ ມັນເປັນບົດລາຍງານເປັນລາຍບຸກຄົນເນາະ ສະຖິຕິ ເຮົາຈະສາມາດຕິດຕາມແຕ່ລະຄົນວ່າ ເຂົາເຈົ້າເຄື່ອນໄຫວບັນຊີຕົວເລກຫັ້ນເປັນແບບໃດ ເຫຼືອເທົ່າໃດເນາະ ຍັງເທົ່າໃດ. ສີ່ ມາບົດລາຍງານຮູບແບບເອເລັກໂທນິກ ກໍຄືເຮົາເວົ້າ ແລ້ວກໍມີເປັນແບບເຮົາສົ່ງອອກເປັນໄຟລ໌ JSON ບໍ ເປັນ text ເພື່ອ CIB ບໍ ອັນນີ້ເປັນປະເພດໜຶ່ງເນາະ. ນອກນັ້ນເດ ເຮົາຍັງມີບົດລາຍງານຫຼາຍກ່ຽວກັບເງິນປ່ອຍກູ້ ເຊັ່ນຕົວຢ່າງວ່າ ບົດປະເມີນໜີ້ຊັກຊ້າ ຈັດຕາມຊັ້ນຂອງໜີ້ເນາະ. ເວລາເຮົາເຂົ້າໄປມື້ນີ້ຕົວນີ້ເຮົາຈະເຫັນ ມັນຈະໂຊໃຫ້ເຮົາວ່າ ສະຖາບັນເຮົາດຽວນີ້ມີໜີ້ຊັກຊ້າແບບໃດເນາະ. ມັນມີຫ້າຢ່າງເນາະ ມີໜີ້ຊັກຊ້າແບບວ່າປົກກະຕິເນາະ ຄວນເອົາໃຈໃສ່ ໜີ້ຊັກຊ້າມີຫຍັງ ມີຫ້າຢ່າງເນາະ ມີ A B C D ເນາະ. ແຕ່ລະເວລາທີ່ວ່າເຂົາເຈົ້າມາຈ່າຍຊ້າ ມັນກໍມີຫຼາຍໄລຍະ ຈັດເປັນຫຼາຍໄລຍະເນາະ. ຕົວຢ່າງ 30 ວັນລົງມາເປັນປົກກະຕິເນາະ 60 ວັນຫາ 90 ວັນເປັນໜີ້ທີ່ວ່າຄວນເອົາໃຈໃສ່ 90 ວັນຫາ 180 ວັນ ຕົວນີ້ມັນເປັນໜີ້ທວງຍາກເນາະ. ໜີ້ທວງຍາກກໍຄືມັນມີລະດັບ C D B ເນາະ ໜີ້ທວງຍາກຫັ້ນເນາະ. ຕອນນັ້ນເຮົາຍັງຄ່ອຍເບິ່ງຕົວຈິງ ເວລາເຮົາເຂົ້າໄປຫາການສ້າງບົດລາຍງານຕົວນີ້ເນາະ ມັນຈະລະບຸໃຫ້ໝົດວ່າ A ເທົ່າໃດ ຈຳນວນເທົ່າໃດ ຈັກບັນຊີ ຍອດເຫຼືອເທົ່າໃດ B ເທົ່າໃດ C ເທົ່າໃດ D ເທົ່າໃດ E ເທົ່າໃດເນາະ. ແຕ່ລະຂັ້ນ ແຕ່ລະຂັ້ນ ຂັ້ນນີ້ ໂອເຄ. ສອງ ບົດລາຍງານຊຳລະຕົ້ນທຶນ ແລະ ດອກເບ້ຍຢູ່ໃນຜັງ ແລະ ນອກຜັງເນາະ. ຕົວນີ້ຫັ້ນຈະມີເປັນບົດລາຍງານເພີ່ມ ສະເພາະການຊຳລະຕົ້ນທຶນຂອງຜັງເນາະ ປົກກະຕິຢູ່ໃນທີ່ວ່າຢູ່ບົດສະຫຼຸບຊັບສົມບັດປົກກະຕິຫັ້ນໃນຜັງ. ນອກຜັງລະແມ່ນຢູ່ໃນ ເປັນບົດລາຍງານທີ່ວ່າສະເພາະທີ່ວ່າເຮົາສົ່ງໄປຕິດຕາມຢູ່ນອກຜັງເນາະ ເປັນບັນຊີຢູ່ນອກຜັງ. ເນາະ. ຕົວນີ້ມັນກໍມີບົດລາຍງານຄືກັນ ແລ້ວກໍມີຫຼາຍບົດລາຍງານອື່ນໆ ທີ່ວ່າເຮົາເອົາຢູ່ຫັ້ນ. ແຕ່ຖ້າພວກທ່ານໄດ້ນຳໃຊ້ແລ້ວ ພວກທ່ານຈະເຫັນວ່າມັນມີຫຍັງແດ່ເນາະ. 4.1 ບົດລາຍງານການເງິນບັນຊີປະຈຳປັດຈຸບັນ. ດຽວນີ້ເຮົາຊິມາລົງເລິກວ່າມັນມີຫຍັງແດ່ຢູ່ໃນບົດລາຍງານການເງິນບັນຊີປັດຈຸບັນນີ້. ໜຶ່ງ ລະແມ່ນເປັນບົດລາຍງານ ລາຍງານສະຖາບັນການເງິນປັດຈຸບັນກ່ອນການປິດເດືອນ ປິດບັນຊີເນາະ ປິດບັນຊີປິດເດືອນ ໝາຍຄວາມວ່າເຮົາຢາກຮູ້ສະພາບການລົງບັນຊີແຕ່ລະມື້ຫັ້ນນະ ວ່າມັນດຸ່ນບໍ່ດຸ່ນບໍ່ ຫຼືວ່າເງິນຂຶ້ນເທົ່າໃດ ເງິນລົງເທົ່າໃດເນາະ. ຢູ່ໃນຫັ້ນເຮົາມີປະມານຫ້າບົດລາຍງານໃຫ້ພວກທ່ານຕິດຕາມໄດ້ ຄື ໜຶ່ງ ບົດລາຍງານຖານະການເງິນປັດຈຸບັນ ແມ່ນບົດສະຫຼຸບຊັບສົມບັດ ຊຶ່ງອອກແບບດຽວກັບບົດລາຍງານ 02 ເນາະ. ຢູ່ໃນຫັ້ນມັນຊິມີບົດລາຍງານສະຫຼຸບຊັບສົມບັດ ມັນຊິມີສອງພາກສ່ວນໃຫຍ່ໆ. ຖ້າວ່າສອງພາກສ່ວນຕົວນີ້ເທົ່າກັນ ລະໝາຍຄວາມວ່າບັນຊີຈະດຸ່ນ. ເຊັ່ນ ໜຶ່ງ ຊັບສິນທັງໝົດ ມັນຕ້ອງເທົ່າກັບທຶນ ໜີ້ສິນ ແລະ ທຶນສົມກັນເນາະ. ຖ້າສອງໂລແມນໃຫຍ່ສອງໂຕນີ້ ສອງຫົວຂໍ້ໃຫຍ່ໂຕນີ້ເທົ່າກັນ ໝາຍຄວາມວ່າບັນຊີຈະດຸ່ນ. ຖ້າບໍ່ດຸ່ນ ໝາຍຄວາມວ່າຕົວເລກມັນ ສອງຫົວຂໍ້ໂຕນີ້ມັນບໍ່ເທົ່າກັນ. ແລ້ວກໍຢູ່ໃນເທິງບົດບັນຊີມັນຊິບອກວ່າ ເຈົ້າຄລິກເຂົ້າໄປ ຖ້າດຸ່ນຫັ້ນມັນກໍຊິບອກວ່າດຸ່ນ ມັນຊິສະແດງອັນນ່າ ຟລັດມາບ ມາບ ມາບ ມາບໃຫ້. ຖ້າບໍ່ດຸ່ນມັນກໍຊິບອກເນາະ. ເວລານັ້ນເຈົ້າກໍຕ້ອງໄດ້ກວດຄືນ ແລະ ແກ້ໄຂ. ສອງມາເປັນບັນຊີທີ່ວ່າດຸ່ນດ່ຽງ ໃບດຸ່ນດ່ຽງຄົບຊຸດເນາະ. ອັນນີ້ໃບດຸ່ນດ່ຽງຄົບຊຸດນີ້ມັນຊິເປັນໃບດຸ່ນດ່ຽງທີ່ວ່າເຮົາເຄື່ອນໄຫວແຕ່ລະເລກບັນຊີເນາະ ມັນຊິຢູ່ໃນຫັ້ນໝົດເນາະ. ເບື້ອງໜີ້ຈະເທົ່າກັບເບື້ອງມີເນາະ. ຖ້າວ່າມັນບໍ່ເທົ່າກັນກໍໝາຍຄວາມວ່າເຮົາລົງບັນຊີຜິດນະ. ສາມ ບົດລາຍງານການເຄື່ອນໄຫວແຕ່ລະເລກບັນຊີ. ຕົວນີ້ຫັ້ນເປັນບົດລາຍງານທີ່ວ່າ ສົມມຸດວ່າເຮົາຢາກຮູ້ວ່າການເຄື່ອນໄຫວເລກບັນຊີເງິນສົດ ຕົວຢ່າງ 1100 1100 ນີ້ເນາະ. ເຮົາກໍຄີເລກບັນຊີຕົວນີ້ເຂົ້າ ແລ້ວກົດດຳເນີນງານ ແລ້ວມັນກໍຊິໂຊອອກມາແບບວ່າແຕ່ລະເລກ ແຕ່ລະມື້ ແຕ່ລະຫົວຂໍ້ເລກບັນຊີມັນເຮັດຫຍັງເນາະ ຍອດເຫຼືອເທົ່າໃດ ແລ້ວກໍສົ່ງໄປເທົ່າໃດນະ. ອັນນີ້ລະແມ່ນເພື່ອຕິດຕາມແຕ່ລະເລກບັນຊີທີ່ວ່າເຮົາການເຄື່ອນໄຫວເນາະ. ຕົວທີສີ່ນີ້ ບົດລາຍງານຜົນການດຳເນີນງານປັດຈຸບັນເນາະ. ໂອ້ ໂທດເດີ ຕົວນີ້ຂຽນຜິດ. ເປັນບົດລາຍງານ ທລ 03 ກໍໝາຍຄວາມວ່າ ການດຳເນີນງານປັດຈຸບັນ ໝາຍຄວາມວ່າ ເປັນບົດລາຍງານທີ່ວ່າຊິມີລາຍຮັບກັບລາຍຈ່າຍຢູ່ຫັ້ນເນາະ. ລາຍຮັບລົບລາຍຈ່າຍກໍເປັນກຳໄລເນາະ. ອັນນີ້ເປັນບົດລາຍງານທີ່ວ່າທຸກໆທີ່ວ່າເຮົາເຄື່ອນໄຫວບັນຊີລາຍຮັບ ແລະກະລາຍຈ່າຍ ມັນຈະອອກເປັນກຳໄລປັດຈຸບັນ ແລ້ວກຳໄລຕົວນີ້ມັນຊິເຂົ້າໄປຫາບົດລາຍງານ 02 ຫັ້ນ ຊຶ່ງຢູ່ໃນຫົວຂໍ້ໜີ້ສິນ ແລະ ທຶນຫັ້ນເນາະ. ມັນມີອັນນ່າ ຫົວຂໍ້ທີ່ວ່າກຳໄລຂາດທຶນປັດຈຸບັນເນາະ ຂອງປີປັດຈຸບັນຫັ້ນ. ບົດລາຍງານຕົວທີຫ້າແມ່ນບົດລາຍງານ ທລ 01 ເປັນຮູບແບບທີ່ວ່າ ຕົວນີ້ເຮົາສາມາດຄອນເວີດວ່າຊັ້ນໄປເນາະ ຢູ່ໃນຫັ້ນ ແຕ່ວ່າເຮົາຕ້ອງມີເປັນໄຟລ໌ JSON ອອກມາກ່ອນເນາະ. ອັນນີ້ລະແມ່ນເຮົານຳໃຊ້ ເຮົາສາມາດນຳໃຊ້ຫັ້ນ ຫຼັງຈາກເຮົາປິດເດືອນແລ້ວ ແລ້ວເຮົາມີໄຟລ໌ JSON ທີ່ວ່າໂຫຼດ ເຮົາສົ່ງໃຫ້ທະນາຄານຫັ້ນ. ແລ້ວວິທີສ້າງບົດລາຍງານທີ່ເຮົາຊິໂຫຼດເອົາໄຟລ໌ຕົວນີ້ມາ ແລ້ວເຮົາຊິຄອນເວີດໃຫ້ມັນມີເລກບັນຊີຄົບຊຸດແບບຕາມຜັງບັນຊີເນາະ. ຕົວຢ່າງບັນຊີເງິນສົດນະ ກໍຊິເລີ່ມແມ່ນຫຍັງ 110 ນະ 1100 1100 111 1000 110 ຊີ້ນະ ມັນມີສີ່ຫ້າຂັ້ນເນາະ. ແຕ່ວ່າຂັ້ນສຸດທ້າຍກໍມີເຈັດຕົວເລກ, ຂັ້ນທຳອິດກໍແມ່ນສາມຕົວເລກເນາະ. ຕົວນີ້ລະແມ່ນເຮົາເພື່ອຄອນເວີດໄປແລ້ວນັ້ນ ທີ່ວ່າເຮົາຈະເຫັນດ້ວຍ ເວລາເຮົາສົ່ງຂໍ້ມູນເຂົ້າເຊີເວີ ທຫລ ເນາະ ແລ້ວຫຼັງຈາກສຳເລັດໃນການຂົນສົ່ງຂໍ້ມູນທີ່ວ່າວາລິເດດ ທີ່ວ່າຮັບຮອງຮຽບຮ້ອຍວ່າຖືກຕ້ອງແລ້ວ ເຮົາສາມາດໂຫຼດເປັນເອັກເຊວອອກມາ ຢູ່ໃນອັນລະບົບເຊີເວີຂອງທະນາຄານ. ແລ້ວເວລາໂຫຼດລົງມາ ມັນຈະເປັນໄຟລ໌ເອັກເຊວ ເວລາເຮົາເປີດໄຟລ໌ເອັກເຊວປຶບຂຶ້ນມານີ້ ມັນຈະຄືກັບຕົວນີ້ທີ່ວ່າເຮົາອັນນ່າສ້າງບົດລາຍງານຕົວນີ້ເນາະ ອັນດຽວກັນເນາະ ຈຳນວນເງິນແມ່ນຫຍັງຕ່າງໆ ເລກບັນຊີຈະປາກົດມາແບບຕົວດຽວກັນ. ໂອເຄ 4.2 ເປັນບົດລາຍງານປະຈຳເດືອນສະເພາະ ທຫລ. ໂອເຄ ບົດລາຍງານປະຈຳເດືອນສະເພາະ ທຫລ ແມ່ນຫຍັງ? ແມ່ນບົດລາຍງານທີ່ວ່າສ້າງຂຶ້ນເພື່ອລາຍງານໃຫ້ແກ່ທະນາຄານແຕ່ລະເດືອນ ພາຍຫຼັງໄດ້ປິດເດືອນເນາະ. ເຮົາຕ້ອງປິດເດືອນກ່ອນເນາະ. ຢູ່ໃນນີ້ເຮົາຊິມີເມນູໃຫ້ພວກທ່ານຢູ່ເບື້ອງຊ້າຍມືເນາະ ຄືວ່າເປັນບົດລາຍງານ ທຫລ. ຢູ່ໃນຫັ້ນຫຼັກໆກໍມີ 12 ປະເພດບົດລາຍງານນີ້ເນາະ ແຕ່ 1 ຫາ 12 ເນາະ ແຕ່ວ່າຄົບຊຸດຢູ່ໃນຫັ້ນ ບໍ່ຈຳເປັນຊິເສຍເວລາຊິນັ້ນ ຖ້າໃຊ້ຕົວຈິງເຮົາຊິເຫັນຢູ່ຫັ້ນເນາະ. ບັດນີ້ເຮົາຊິມາລົງເລິກບົດລາຍງານສະຖິຕິເນາະ. ເຮົາເວົ້າແລ້ວເດເນາະ ມັນມີສີ່ປະເພດນະ. ປະເພດຕົວທີສອງ ແລ້ວແມ່ນຕົວທີສາມນີ້ແມ່ນປະເພດທີ່ວ່າເປັນບົດລາຍງານສະຖິຕິ. ເປັນແບບໃດ? ບົດລາຍງານສະຖິຕິແມ່ນບົດລາຍງານທີ່ວ່າເປັນລາຍບຸກຄົນທີ່ມີລະຫັດລູກຄ້າ, ລະຫັດບັນຊີ ໃຊ້ໃນການຕິດຕາມການເຄື່ອນໄຫວບັນຊີຂອງແຕ່ລະລູກຄ້າເນາະ. ໝາຍຄວາມວ່າເຮົາ ບົດບັນຊີສະຖິຕິນີ້ ມັນຊິມີລາຍບຸກຄົນເນາະ ຄືບັນຊີເງິນປ່ອຍກູ້ ຕົວຢ່າງເງິນປ່ອຍກູ້ 0001 ເນາະ. ອັນນີ້ແມ່ນໃຜເປັນເຈົ້າຂອງບັນຊີເນາະ? ມັນຊິບອກວ່າຊື່ລູກຄ້າ, ລະຫັດລູກຄ້າ, ບ້ານເມືອງ, ໂທລະສັບເນາະ, ລວມຍອດມີຈັກຄົນເນາະ, ບົດລາຍງານສະມາຊິກຕົວຢ່າງເນາະ. ແຕ່ວ່າສົມມຸດບົດລາຍງານອັນນ່າ ຜູ້ຖືຫຸ້ນເນາະ ມັນກໍຊິມີລະຫັດບັນຊີຖືຫຸ້ນເນາະ ທີ່ວ່າເປັນ H00001 ຫັ້ນນະ. ມັນກໍມີຊື່ນາມສະກຸນຂອງເຈົ້າຂອງບັນຊີຫັ້ນ, ເພດຫຍັງ, ເພດຍິງ, ເພດຊາຍ, ຢູ່ບ້ານໃດ, ລາວຝາກປານໃດ, ຖອນເທົ່າໃດ, ຍອດເຫຼືອເຫຼືອເທົ່າໃດ ແລ້ວກໍລວມຍອດມີເທົ່າໃດເນາະ. ຕົວທີສາມລະແມ່ນບົດລາຍງານຜູ້ຖືຫຸ້ນເພື່ອສ້າງຕັ້ງເນາະ. ມັນກໍເປັນຜູ້ຖືຫຸ້ນ ແຕ່ວ່າແຕ່ເຮົາຄັດຈ້ອນເອົາແຕ່ພວກສະເພາະຜູ້ທີ່ສ້າງຕັ້ງ ເພາະວ່າຢູ່ໃນເວລາລົງຂໍ້ມູນເຮົາຊິມີບ່ອນອັນນ່າ ໝາຍວ່າຜູ້ກ່ຽວນີ້ເປັນຫຸ້ນແບບຜູ້ສ້າງຕັ້ງ ຫຼືວ່າເປັນຫຸ້ນທຳມະດາເນາະ. ຕົວທີສີ່ ບົດລາຍງານບັນຊີເງິນຝາກບໍ່ມີກຳນົດ. ຕົວນີ້ມັນກໍຊິປະກອບຢູ່ໃນໜ້າຕາຂອງບົດລາຍງານ ກໍຊິມີລະຫັດບັນຊີ, ຊື່ນາມສະກຸນ, ເພດ, ບ້ານ, ປະເພດສິນຄ້າ, ດອກເບ້ຍຕ້ອງຈ່າຍເທົ່າໃດ, ລາວຝາກຕົ້ນທຶນ, ຖອນຕົ້ນທຶນ, ຍອດເຫຼືອຕົ້ນທຶນເທົ່າໃດ ແລ້ວກໍລວມຍອດທັງໝົດເທົ່າໃດ. ຕົວທີຫ້າຄືກັນ ເງິນຝາກມີກຳນົດ ກໍປະມານດຽວກັບບໍ່ມີກຳນົດ ກໍມີລະຫັດບັນຊີ, ຊື່ນາມສະກຸນ, ເພດ, ບ້ານ, ວັນເດືອນ, ວັນເປີດບັນຊີ, ວັນສິ້ນສຸດບັນຊີເນາະ. ສົມມຸດວ່າຈະເປີດ ຈະຝາກປີໜຶ່ງເນາະ ມັນຊິລະບຸວ່າເປີດມື້ໃດ ແລ້ວກະມື້ສຸດທ້າຍແມ່ນມື້ໃດ. ແລ້ວກະຊິມີຫ້ອງໜຶ່ງທີ່ວ່າລະບຸວ່າດອກເບ້ຍຕ້ອງຈ່າຍຜູ້ກ່ຽວເທົ່າໃດເນາະ, ຖອນດອກເບ້ຍເທົ່າໃດ, ຍອດເຫຼືອຕົ້ນທຶນເທົ່າໃດ ແລ້ວກະລົບຍອດເທົ່າໃດ. ຕົວນີ້ຫັ້ນແມ່ນດອກເບ້ຍຕ້ອງຈ່າຍເນາະ ທີ່ວ່າເປັນອັນນ່າ ມີຄໍລັມໜຶ່ງ ເປັນຫ້ອງໜຶ່ງຢູ່ໃນບົດລາຍງານບໍ່ມີກຳນົດ ແລ້ວກໍມີກຳນົດ. ຕົວນີ້ລະແມ່ນເຮົາຊິນຳໃຊ້ທ້າຍເດືອນມາ ເຮົາຕ້ອງໄດ້ລົງບັນຊີປະຈຳວັນ ສະເພາະດອກເບ້ຍຕ້ອງຈ່າຍ ຫຼືວ່າດອກເບ້ຍຕັ້ງຈ່າຍເນາະ. ຕົວນີ້ເຮົາຕ້ອງໄດ້ລົງແຕ່ລະເດືອນເນາະ. ຫົກ ມີບົດລາຍງານບັນຊີເງິນປ່ອຍກູ້ ກະມີຫຍັງ ບົດລາຍງານບັນຊີປ່ອຍກູ້ ກະມີລະຫັດບັນຊີ, ຊື່ນາມສະກຸນ, ເພດ, ບ້ານບໍ, ປະເພດເງິນປ່ອຍກູ້, ໝວດເງິນປ່ອຍກູ້ແມ່ນຫຍັງເນາະ, ຝາກເທົ່າໃດຕົ້ນທຶນ, ຖອນເທົ່າໃດຕົ້ນທຶນ, ຍອດເຫຼືອຕົ້ນທຶນນີ້ ແລ້ວກະລວມຍອດເນາະ. ຕົວນີ້ບໍ່ມີດອກເບ້ຍຕັ້ງຮັບ. ດອກເບ້ຍຕັ້ງຮັບນີ້ເຮົາຊິເຫັນຢູ່ການປະເມີນຈັດສັນໜີ້ພຸ້ນເນາະ ເຊິ່ງເຮົາເວົ້າຜ່ານມາເນາະ. ບົດລາຍງານຮູບແບບເອເລັກໂທຣນິກ ບາດນີ້ ບົດລາຍງານຮູບແບບເທັກນິກ ມັນແມ່ນຫຍັງ? ມັນກັບຄືບົດລາຍງານທີ່ວ່າຕົວເລກຕົວດຽວກັບຢູ່ເຈ້ຍຫັ້ນລະ ແຕ່ວ່າຕົວນີ້ເຮົາລະແມ່ນລະບົບເຮົາຊິຄອນເວີດເປັນອັນນ່າ ເປັນໄຟ ເປັນເອເລັກໂທຣນິກເນາະ ຄືບົດລາຍງານທີ່ວ່າ 12 ບົດລາຍງານທີ່ວ່າເຮົາລາຍງານແຕ່ລະເດືອນນັ້ນ ເຮົາຈະຮວມກັນເຂົ້າກັນ ແລ້ວເຮົາຄອນເວີດເປັນໄຟເຈສັນ ແລ້ວກໍສົ່ງໄປໃຫ້ທະນາຄານກາງເນາະ. ຕົວທີສອງມາແລ້ວແມ່ນເປັນ ກໍເປັນຂໍ້ມູນເອເລັກໂທຣນິກຄືກັນ ແຕ່ວ່າເປັນອັນນ່າ ສະເພາະຂໍ້ມູນຂອງ CIB ເນາະ. ຕົວນີ້ລະແມ່ນຊິແມ່ນອັນນ່າ ຂະແໜງໜຶ່ງທີ່ວ່າເວົ້າເລື່ອງຄຸ້ມຄອງລູກຄ້າທີ່ວ່າມີການຢືມເງິນ ກໍໝາຍຄວາມວ່າເຮົາຢາກຮູ້ວ່າລັກສະນະນິໄສໃຈຄໍຂອງແຕ່ລະລູກຄ້າເປັນແບບໃດ ເຮົາສາມາດເຂົ້າໄປເບິ່ງປະຫວັດເນາະ ປະຫວັດຂອງລູກຄ້າຜູ້ນີ້. ໂອເຄ ບາດນີ້ຫົວຂໍ້ໃຫຍ່ຂໍ້ 5 ນີ້ແມ່ນລະບົບການບຳລຸງຮັກສາ ສາບໍ່ເຫັນນະ ບຳລຸງຮັກສາຄືເຮົາເວົ້າມາແລ້ວເນາະ ເປັນລະບົບທີ່ວ່າຢູ່ໃນລະດັບທີ່ວ່າສະຖາບັນບຳລຸງຮັກສານີ້ ໝາຍຄວາມວ່າແຕ່ລະສະຖາບັນນີ້ມີສິດໄປຕັ້ງຄ່າແບບສ່ວນຕົວ ແລ້ວກໍເຮັດວຽກແບບປະຈຳມື້ ປະຈຳເດືອນ ປະຈຳປີ. ຕົວນີ້ແມ່ນເຂົາເອີ້ນວ່າການບຳລຸງຮັກສາ. ການບຳລຸງຮັກສານີ້ມີເຈັດໜ້າວຽກ. ໜຶ່ງ ປິດມື້ ປິດເດືອນ ປິດປີ ນຳເຂົ້າຍອດຍົກມາ ຂໍ້ມູນພະນັກງານ ຂໍ້ມູນສະຖາບັນ ຕັ້ງອັດຕາດອກເບ້ຍເນາະ. ຢູ່ໃນນີ້ ຂໍ້ທີ່ວ່ານຳເຂົ້າຍອດຍົກມານີ້ໝາຍຄວາມວ່າຫຍັງ? ໂຕນີ້ລະແມ່ນໂຕຫົວຂໍ້ທີ່ວ່າແມ່ນໂມດູນທີ່ວ່າເຮົາສາມາດອິມພອດ ຫຼືວ່າລົງເປັນຢູ່ໃນຟອມເນາະ ຢູ່ໃນຫັ້ນ ເຮົາຈະເອົາມາຈາກຕົວຢ່າງສະຖາບັນໃດໜຶ່ງທີ່ວ່າມາເລີ່ມໃຊ້ຢູ່ໃນລະບົບເມັກຟິນນີ້ເນາະ ແຕ່ວ່າເຂົາເຈົ້າເຄີຍໃຊ້ລະບົບອື່ນມາແລ້ວ ລະມາຮອດປັດຈຸບັນເຂົາເຈົ້າຢາກມານຳໃຊ້ລະບົບເມັກຟິນ ກໍເລີຍວ່າມື້ທີ່ວ່າຊິນຳໃຊ້ ເດືອນທີ່ວ່າຊິນຳໃຊ້ຫັ້ນເນາະ ມັນຈະມີໃບດຸ່ນດ່ຽງເນາະ ເປັນເລກບັນຊີ ທີ່ວ່າສະຫຼຸບແບບວ່າ ເບື້ອງໜີ້ເທົ່າໃດ ຍອດເຫຼືອເບື້ອງໜີ້ເທົ່າໃດ ເບື້ອງມີເທົ່າໃດ ແລ້ວກໍຍົກໄປເທົ່າໃດເນາະ. ໂຕນັ້ນລະແມ່ນເຮົາຊິມີຟອມໃຫ້ແຕ່ລະເລກບັນຊີ ເຊັ່ນວ່າເງິນສົດເທົ່າໃດ 1100 11 120 3121 3132 ເທົ່າໃດ ເຮົາກໍຄີເຂົ້າ ຄີເຂົ້າ. ບາດນັ້ນເວລາກົດປຶບ ມັນຊິເຂົ້າໄປຢູ່ໃນ transaction ຢູ່ໃນລະບົບຂອງພວກເຮົາເນາະ ຊິເປັນຍອດຍົກມາ ວ່າຊັ້ນເອົາໄປເນາະ ຍອດຍົກມາຂອງບັນຊີທີ່ວ່າກຳນົດໃນປັດຈຸບັນເນາະ. ອັນນັ້ນຕ້ອງເຂົ້າໃຈແບບນັ້ນ. ໂຕຕັ້ງຄ່າອັດຕາດອກເບ້ຍ ຢູ່ໃນຫັ້ນມັນມີໝົດ ຕັ້ງຄ່າອັດຕາດອກເບ້ຍ ເງິນປ່ອຍກູ້ ເງິນຝາກເນາະ ສອງຢ່າງນີ້ແຫຼະ ທີ່ວ່າເຮົາມີອັດຕາດອກເບ້ຍ ເຮົາສາມາດຕັ້ງໄດ້ ແຕ່ລະສະຖາບັນສາມາດຕັ້ງໄດ້ຕົນເອງເນາະ. ຫົກ ບາດນີ້ ລະບົບຄຸ້ມຄອງຜູ້ໃຊ້ງານ. ໂຕນີ້ລະບົບຄຸ້ມຄອງຜູ້ໃຊ້ງານນີ້ແມ່ນຢູ່ໃນລະດັບຂອງລະບົບ ໝາຍວ່າຂອງເຈົ້າຂອງເມັກຟິນ ຜູ້ທີ່ວ່າຄຸ້ມຄອງລະບົບສູງສຸດທີ່ວ່າສາມາດເຂົ້າເຖິງໄດ້. ມັນຊິມີຫຍັງແດ່ທີ່ວ່າຢູ່ໃນລະບົບໂຕນີ້? ໜຶ່ງເນາະ ຂໍ້ມູນຜູ້ໃຊ້ງານເນາະ ມັນຊິມີວ່າເລື່ອງຊື່ ນາມສະກຸນ ອີເມວ ແລ້ວກະລະຫັດ. ໂອເຄ ສອງມາກັບຜູ້ໃຊ້ງານຈັດເປັນພາລະບົດບາດ ແລະ ສິດການທຳງານ. ໝາຍຄວາມວ່າຫຍັງ? ແຕ່ລະຜູ້ໃຊ້ງານເນາະ ທ້າວ ກ ແລ້ວກະມີອີເມວ ທ້າວ ກ .com ເບາະ ເຂົ້າມາລະຫັດ 12345 ເວລາເຂົ້າໄປລະບົບແລ້ວເນາະ ເຈົ້າຫັ້ນເປັນ ອັນນ່າ ບົດບາດເຈົ້າເປັນຫຍັງ? ສົມມຸດວ່າເປັນເມເນເຈີ ເປັນເມເນເຈີນີ້ສາມາດເປັນຜູ້ອຳນວຍການ ສາມາດເຮັດທຸກຢ່າງໄດ້ຢູ່ໃນຫັ້ນເນາະ ເພີ່ມຂໍ້ມູນ ອ່ານຂໍ້ມູນ ດັດແກ້ຂໍ້ມູນ ລົບລ້າງຂໍ້ມູນ ຕົວຢ່າງເນາະ. ອັນນີ້ເວົ້າເລື່ອງພາລະບົດບາດຂອງຜູ້ອຳນວຍການ. ແຕ່ວ່າຖ້າວ່າຜູ້ໃຊ້ງານ ຜູ້ທີ່ວ່າຕໍ່ໄປຫັ້ນເປັນອັນນ່າ ປະເພດເທລເລີ ເທລເລີແມ່ນຜູ້ບໍລິການເນາະ ພວກນີ້ຈະບໍ່ມີສິດລຶບຂໍ້ມູນ ຫຼືວ່າດັດແກ້ເນາະ ກໍແລ້ວແຕ່ທີ່ວ່າອັນນ່າ ສະຖາບັນເຮົາຊິໃຫ້ຄວາມຕ້ອງການແບບໃດເນາະ. ແລ້ວກໍມີແຄຊເຊີ ອັນນີ້ເວົ້າເລື່ອງການເງິນສົດເນາະ ເພາະວ່າເຮົາເປັນທາງເລືອກທີ່ວ່າເປັນໂມດູນໜຶ່ງເສີມ ທີ່ວ່າຖ້າສະຖາບັນໃດຢາກໄດ້ ເວົ້າເລື່ອງການຕິດຕາມການເງິນສົດນີ້. ແລ້ວກໍຜູ້ເບິ່ງ ວິວເວີ ໝາຍຄວາມວ່າຜູ້ກ່ຽວນີ້ບໍ່ມີສິດຊິເຮັດຫຍັງນະ ມີແຕ່ເບິ່ງລູກດຽວເນາະ ບໍ່ມີສິດລົງຂໍ້ມູນ ບໍ່ມີນັ້ນຫຍັງເນາະ. ອັນນີ້ເຂົາເອີ້ນອັນນ່າ ພາລະບົດບາດຂອງຜູ້ນຳໃຊ້. ໂອເຄ ຕໍ່ໄປລະຊິແມ່ນເວົ້າເລື່ອງສິດການທຳງານ. ບັດນີ້ ສິດການນຳໃຊ້ ສິດຂອງຜູ້ໃຊ້ງານ ຊຶ່ງມີເຈັດຢ່າງຢູ່ນີ້ເນາະ. ນີ້ ຕອນນີ້ເຮົາເວົ້າຫວ່າງກີ້ວ່າ ຜູ້ກ່ຽວນີ້ມີສິດເຮັດຫຍັງໄດ້ແດ່? ໜຶ່ງເນາະ ມີສິດສ້າງເພີ່ມຂໍ້ມູນ, ສອງ ມີສິດອ່ານຂໍ້ມູນ, ສາມ ມີສິດດັດແກ້, ສີ່ ມີສິດລົບລ້າງ, ຫ້າ ມີສິດຢັ້ງຢືນ, ຫົກ ມີສິດບັນທຶກ ຫຼືວ່າສົ່ງຂໍ້ມູນ, ເຈັດ ມີສິດພິມບົດລາຍງານບໍ ຫຼືວ່າພິມຫຍັງຕ່າງໆເນາະ. ເຮົາສາມາດບັງຄັບໄດ້ວ່າຊັ້ນໄປ ແຕ່ລະຜູ້ຊົມໃຊ້ນະ ຄືທ້າວ ກ ເນາະ ລາວເປັນອັນນ່າ ລາວພາລະບົດບາດລາວເປັນເທລເລີ ເຮົາກໍວ່າຜູ້ກ່ຽວນີ້ມີແຕ່ສາມາດເພີ່ມໄດ້ເດີ ແຕ່ບໍ່ສາມາດດັດແກ້ໄດ້ ແລ້ວກໍບໍ່ສາມາດລົບລ້າງຂໍ້ມູນໄດ້ເນາະ ລັກສະນະນີ້. ອັນນີ້ລະແມ່ນຂຶ້ນກັບສະຖາບັນໃດທີ່ວ່າຕ້ອງການໃຫ້ພະນັກງານເຂົາເຈົ້າຫັ້ນມີສິດເຮັດຫຍັງແດ່ ເຮົາສາມາດມີທາງເລືອກໃຫ້ທ່ານແບບນີ້ໝົດນະ. ເຈັດ ບາດນີ້ເຮົາມາເວົ້າເລື່ອງສະຫຼຸບໂດຍລວມຂອງລະບົບເນາະ ຈຸດເດັ່ນມັນເປັນແນວໃດຂອງລະບົບທີ່ວ່າແຕກຕ່າງກັບລະບົບອື່ນເນາະ. ເລື່ອງການນຳໃຊ້ເນາະ ເລື່ອງການນຳໃຊ້ນີ້ ເພາະວ່າລະບົບພວກເຮົາເປັນເວັບເບສເນາະ ໝາຍຄວາມວ່າເຮົາສາມາດເຂົ້າຫາລະບົບໄດ້ທຸກມຸມໂລກ ໝາຍຄວາມວ່າຢູ່ໃສທີ່ວ່າມີສັນຍານອິນເຕີເນັດ ແມ່ນເຮົາສາມາດລັອກອິນເຂົ້າມາຫາລະບົບຕົວນີ້ໄດ້ໝົດເນາະ. ຈະໄປຢູ່ຕ່າງປະເທດ ຢູ່ປະເທດໃດກໍຕາມ ໝາຍຄວາມວ່າເຮົາສາມາດ ຖ້າວ່າມີສັນຍານອິນເຕີເນັດ ລະແມ່ນເຮົາເອົາໂນ້ດບຸກມາ ແລ້ວກໍເຮົາເຂົ້າໄປເຮັດວຽກໄດ້ໂລດເນາະ ບໍ່ຈຳເປັນທີ່ວ່າຊັກຊ້າເວລາ. ມັນຕ່າງລະບົບທີ່ວ່າເປັນອັນນ່າ stand alone ຫຼືວ່າເປັນເດັສທັອບ ຕົວນັ້ນລະແມ່ນແຕ່ລະສະຖາບັນເຮົາຕ້ອງໄດ້ຕັ້ງຊອບແວ ຫຼືວ່າຕັ້ງລະບົບຕົວນີ້ເຂົ້າຢູ່ໃນສະຖາບັນນັ້ນເນາະ. ຖ້າວ່າເຮົາຢູ່ບ່ອນອື່ນເນາະ ເຮົາຈະບໍ່ສາມາດທີ່ວ່າເຂົ້າທຳງານອັນນ່າໂດຍກົງກັບລະບົບໄດ້ ນອກຈາກວ່າຈະມີອັນນ່າ ການອັນນ່າ ເຂົ້າໄປຫາໄດ້ ແຕ່ວ່າເລື່ອງເຮັດວຽກຫັ້ນມັນຊິບໍ່ເຕັມຮ້ອຍຄືກັບແບບວ່າອອນລາຍແບບນີ້ເນາະ. ສົມມຸດວ່າຖ້າວ່າພວກທ່ານໃຊ້ TeamViewer ເຮົາກໍສາມາດເຂົ້າໄປເບິ່ງໄດ້ ແຕ່ວ່າເລື່ອງແກ້ໄຂ ອັນນ່າ ປັບປຸງລະບົບຫັ້ນຊິໄດ້ຢູ່ ແຕ່ວ່າຊິໃຫ້ນຳໃຊ້ແບບຜູ້ບໍລິການຢູ່ສະຖາບັນຫັ້ນ ມັນຊິບໍ່ ອາດຈະເປັນໄປບໍ່ໄດ້ເລີຍເນາະ. ອັນນີ້ຕ້ອງເຂົ້າໃຈແບບນັ້ນ. ສອງມາ ບໍ່ຈຳເປັນຕິດຕັ້ງຢູ່ໃນລະບົບສະຖາບັນ ຕົວນີ້ເຮົາເວົ້າແລ້ວເນາະ. ສາມມາ ເປັນມິດກັບຜູ້ຊົມໃຊ້ ໝາຍຄວາມວ່າຫຍັງ? ເຮົາອອກແບບຕົວນີ້ກໍແລ້ວແຕ່ລະບົບທີ່ວ່າຜູ້ອອກແບບມາໃຫ້ງ່າຍແບບໃດ ແຕ່ວ່າລະບົບ MACFIN ນີ້ແມ່ນສະດວກສະບາຍ ງ່າຍໃນການນຳໃຊ້ ໝາຍຄວາມວ່າ user friendly ນະ ຄວາມໝາຍເນາະ. ເຮົາຈະເຂົ້າໃຈງ່າຍເວລາເຂົ້າໄປຫາລະບົບແລ້ວເນາະ ຈະເຂົ້າໃຈງ່າຍໆວິທີການນຳໃຊ້. ແຕ່ວ່າກໍແລ້ວແຕ່ຜູ້ອອກແບບຂອງແຕ່ລະບົບ ເຊິ່ງວ່າລະບົບອື່ນເຂົາເຈົ້າຈະອອກແບບຕ່າງກັນ ແຕ່ວ່າຈຸດປະສົງຫັ້ນເຂົາເຈົ້າກໍຢາກໄດ້ຂໍ້ມູນອັນດຽວກັນເນາະ ແຕ່ວ່າການນຳໃຊ້ມັນຊິບໍ່ຄືກັນ. ບາງເທື່ອຜູ້ອອກ ອອກແບບລະບົບຈະຍາກ ຫຼືວ່າຈະງ່າຍໃນການນຳໃຊ້ຂອງຜູ້ຊົມໃຊ້ລະບົບ. ໂອເຄ ໂຕທີສີ່ນີ້ລະແມ່ນ ອັນນ່າ ທີ່ວ່າຈຸດເດັ່ນຂອງລະບົບ MIFIN ນີ້ເວົ້າເລື່ອງເຮົາລົງຂໍ້ມູນດ້ວຍການສ້າງສັນຍາເງິນປ່ອຍກູ້ເນາະ. ຄຳວ່າສ້າງສັນຍານີ້ແມ່ນສັນຍາເງິນປ່ອຍກູ້ເນາະ ເພາະວ່າແຕ່ລະສະຖາບັນ ທຸກໆສະຖາບັນທີ່ວ່າເກີດຂຶ້ນມານີ້ກໍເພື່ອວ່າສ້າງລາຍຮັບ. ກ່ອນຈະມີລາຍຮັບ ເຮົາຕ້ອງມີການປ່ອຍກູ້ແມ່ນບໍ່? ກ່ອນຈະມີເງິນປ່ອຍກູ້ ເຮົາຕ້ອງມີສັນຍາເນາະ. ແຕ່ລະສະຖາບັນ ແຕ່ລະລູກຄ້າທີ່ວ່າເຂົ້າມາຢືມເງິນນຳສະຖາບັນ ເຮົາຕ້ອງໄດ້ສ້າງສັນຍາເນາະ. ອັນນີ້ແມ່ນຈຸດເດັ່ນຂອງລະບົບ MIFIN ທີ່ວ່າມີການສ້າງສັນຍາ three on one ເນາະ. ກໍຄືເຮົາເວົ້າລະ three on one ໝາຍຄວາມວ່າ ຖ້າວ່າເຮົາຄີຂໍ້ມູນສັນຍາລົງປຶບ ມັນຈະສ້າງຂໍ້ມູນອອໂຕເມຕິກໃຫ້ສາມຢ່າງ. ໜຶ່ງ ປະຫວັດລູກຄ້າ, ສອງມາ ບັນຊີເງິນປ່ອຍກູ້, ສາມມາລະແມ່ນເບີກ ໝາຍຄວາມວ່າເບີກ ໝາຍຄວາມວ່າເຮັດ transaction ເຮັດເຄື່ອນໄຫວການເບີກບັນຊີໃຫ້ເລີຍ. ຢືມ 10 ລ້ານນະ ມັນກໍຊິລົງບັນຊີໃຫ້ເຈົ້າ 10 ລ້ານເລີຍເນາະ. ອັນນີ້ເຂົາວ່າ three in one. ໂອເຄ ໂຕຕໍ່ໄປນີ້ໃຫ້ມັນບໍ່ມີການກັງວົນໃນການສຳຮອງຂໍ້ມູນເນາະ ເພາະວ່າລະບົບເຮົານີ້ເຮົາ host ເຮົາຝາກໄວ້ຢູ່ cloud ແຕ່ວ່າຕ້ອງໄດ້ເສຍເງິນລະ ການຝາກກໍໄດ້ເນາະ. ໂຕນີ້ເຂົາເຈົ້າຊິຮັບປະກັນເວົ້າເລື່ອງຄວາມປອດໄພ ເວົ້າເລື່ອງຄວາມສຳຮອງຂໍ້ມູນໃຫ້ພວກເຮົາ. ໝາຍຄວາມວ່າແຕ່ລະມື້ຫັ້ນເຂົາເຈົ້າຊິມີ backup ໃຫ້ພວກເຮົາໝົດເນາະ. ໂຕນີ້ລະແມ່ນ ຖ້າວ່າມີບັນຫາປຶບ ເຮົາສາມາດ ອັນນ່າ reverse ຫຼືວ່າ recover ອັນທີ່ວ່າ backup ເຮົາຄືນມາໄດ້. ໂອເຄ ໂຕຕໍ່ໄປເວົ້າເລື່ອງຮັບປະກັນຄວາມປອດໄພຂໍ້ມູນ. ໂຕນີ້ນີ້ລະເຮົາເນາະ ມັນກະ ຄວາມໝາຍກໍຄືວ່າ ຖ້າວ່າເຮົາ host ເຮົາຝາກໄວ້ຢູ່ cloud ອັນນີ້ກໍຖືວ່າຄວາມປອດໄພນີ້ມັນກໍວ່າຢາກຮ້ອຍເນາະ ໃນຍຸກປັດຈຸບັນນີ້ ຖ້າວ່າເຮົາມີ server ຢູ່ໃນ cloud ເຮົາມີລະບົບຢູ່ຝາກໄວ້ໃນ cloud ເນາະ ກໍແລ້ວແຕ່ເນາະ. ຖ້າວ່າພວກທ່ານມີ server ຢູ່ເມືອງລາວ ຈະຝາກຢູ່ໃນເມືອງລາວກໍໄດ້ ແຕ່ວ່າຄວາມປອດໄພ ຄວາມສະຖຽນຫັ້ນມັນສ່ຳໃດເນາະ. ແຕ່ວ່າ cloud ນີ້ ຖ້າວ່າ cloud certify ແລ້ວ ໝາຍຄວາມວ່າມັນແນ່ນອນເວົ້າເລື່ອງຄວາມປອດໄພຂອງຂໍ້ມູນເນາະ. ປະຢັດງົບປະມານ ບໍລິຫານໄດ້ຫຼາຍ. ມີຫຍັງທີ່ວ່າ ອັນນ່າ ແຕກຕ່າງ ຍັງຄ່ອຍປະຢັດເນາະ. ໜຶ່ງລະແມ່ນ ເຮົາບໍ່ຈຳເປັນຊິໄປຕິດຕັ້ງລະບົບຢູ່ໃນສະຖາບັນເລີຍເນາະ. ໝາຍຄວາມວ່າຢູ່ສະຖາບັນຫັ້ນມີແຕ່ວ່າມີສັນຍານອິນເຕີເນັດ ແລ້ວກະເຂົ້າໄປຫາລະບົບຫັ້ນເລີຍເນາະ. ສອງມາ ການບຳລຸງຮັກສາເດ ສົມມຸດວ່າລະບົບມີບັນຫາເດເນາະ ລະບົບພວກເຮົານີ້ບໍ່ຈຳເປັນຊິໄປຫາສະຖາບັນ. ຖ້າມີບັນຫາປຶບ ເຂົາເຈົ້າລາຍງານວ່າມັນເປັນອັນນັ້ນອັນນີ້ ພວກເຮົາສາມາດແກ້ໄຂໃຫ້ຢູ່ໃສກໍຕາມ ຢູ່ບໍລິສັດບໍ ຢູ່ເຮືອນ ຢູ່ສະຖານທີ່ໃດກໍໝົດ ກໍໄດ້ໝົດເນາະ. ແລ້ວກະຖ້າວ່າສົມມຸດວ່າມີລະບົບທີ່ວ່າບໍ່ອອນລາຍນີ້ເນາະ ທີ່ວ່າມີ server ຢູ່ໃນສະຖາບັນ ໜຶ່ງ ເວລາສະຖາບັນຮຽກຮ້ອງໃຫ້ໄປເບິ່ງລະບົບໃຫ້ ມັນຕ້ອງມີການໃຊ້ຈ່າຍເພີ່ມ. ເຊັ່ນວ່າຢູ່ແຂວງຫົວພັນຊີ້ ຕ້ອງມີຄ່ານ້ຳມັນລົດ ຄ່າປີ້ຍົນເນາະ ຄ່າຢູ່ກິນ ຄ່າຫ້ອງໃຫ້ເຊົ່າເນາະ. ອັນນີ້ລະແມ່ນ ອັນນ່າ ງົບປະມານບໍລິຫານທີ່ຈະເພີ່ມຂຶ້ນຫຼາຍເນາະ. ຕົວສຸດທ້າຍເວົ້າເລື່ອງການຊ່ວຍເຫຼືອຜູ້ໃຊ້ງານທາງອອນລາຍໄດ້ທຸກສະຖານທີ່ ໄດ້ທຸກເວລາ ປະຢັດງົບປະມານ ກໍຄືເວົ້າແບບເມື່ອກີ້ເນາະ. ຖ້າວ່າສົມມຸດວ່າສະຖາບັນໃດໜຶ່ງເນາະ ມີການຮຽກຮ້ອງໃຫ້ຊ່ວຍເຫຼືອເລື່ອງການລົງບັນຊີ ເຮົາກໍສາມາດແນະນຳໄວ້ທາງອອນລາຍເລີຍເນາະ ຫຼືວ່າມີການ ກໍຄືວ່າບາງທີເນາະ ມີການຮຽກຮ້ອງວ່າລະບົບມີບັນຫາຈັ່ງຊີ້ ເຮົາກໍສາມາດເຮັດອອນລາຍໄດ້ໝົດເນາະ ແຕ່ລະບ່ອນຢູ່ໃສເຮົາກໍເຮັດໄດ້ໝົດ. ອັນນີ້ແມ່ນຊ່ວຍເຫຼືອຜູ້ໃຊ້ງານທາງອອນລາຍເນາະ. ບັດນີ້ເຮົາມາເວົ້າເລື່ອງຈຸດເດັ່ນໃນການເຕັກນິກຍຸກປັດຈຸບັນນີ້ເນາະ ເປັນລະບົບທີ່ທັນສະໄໝຂອງຍຸກປັດຈຸບັນ. ອັນນີ້ແມ່ນລະບົບເມັກຟິນ ເຮົາໄດ້ເລືອກເຟຣມເວີກ ເຂົາເອີ້ນເວົ້າເລື່ອງການສ້າງລະບົບເຮົານີ້ ເຮົາຊິເອົາເຄື່ອງມືຕົວໃດທີ່ເອົາມາສ້າງໃຫ້ມັນທັນສະໄໝເນາະ. ແຕ່ລະບົບເມັກຟິນນີ້ແມ່ນໂຕທີ່ວ່າລ່າສຸດທີ່ວ່າ ແລະກໍນິຍົມກັນຢູ່ໃນຍຸກປັດຈຸບັນນີ້ເນາະ ທີ່ວ່າເຮົາກໍບໍ່ຢາກລົງເລິກວ່າມີຫຍັງຢູ່ໃນຫັ້ນເນາະ ແຕ່ວ່າເຮົານຳໃຊ້ທີ່ວ່າລະບົບທີ່ທັນສະໄໝທີ່ເອົາມາສ້າງລະບົບຕົວນີ້ ວ່າຊັ້ນເອົາໄປເນາະ. ສອງມາ ການເຊື່ອມຕໍ່ລະບົບທາງທະນາຄານກາງໄດ້ງ່າຍ ກໍຄືແບບວ່າ ເຮົາສາມາດໂຫຼດໄຟລ໌ JSON ບໍ CSV ເນາະ ຫຼືວ່າອະນາຄົດເຮົາອາດຈະບໍ່ຈຳເປັນຊິໂຫຼດກໍໄດ້ ເຮົາຕໍ່ໄດເຣັກໃສ່ໃນເຊີເວີຂອງເຮົາຢູ່ຄລາວພຸ້ນ ແລ້ວແຕ່ລະເດືອນເຮົາສາມາດລິງໄປຫາກັນໂດຍກົງໄດ້ເນາະ. ສົມມຸດວ່າຖ້າວ່າທະນາຄານຕ້ອງການຢາກເຮັດແບບນັ້ນ ເຮົາສາມາດເຮັດໄດ້ ດ້ວຍທີ່ວ່າເຮົາສ້າງ API. API ແມ່ນຫຍັງ? ແມ່ນເປັນລະບົບທີ່ວ່າອິນເຕີເຟສ Application Programming Interface ໝາຍຄວາມວ່າມັນຊິເປັນຂົວຕໍ່ລະຫວ່າງສອງລະບົບ ລະຫວ່າງສອງເຊີເວີເນາະ ຄືເຮົາຝາກໄວ້ຢູ່ຄລາວບ່ອນໜຶ່ງ ແລ້ວກະທະນາຄານກາງເຮົາຝາກໄວ້ບ່ອນໜຶ່ງເນາະ. ເວລາເຮົາຊິລິງຂໍ້ມູນເຂົ້າກັນ ເຮົາຕ້ອງໄດ້ໃຊ້ API ນະ ຄວາມໝາຍເນາະ. ໂຕນີ້ມັນລະບົບ Windows Base ຄື MakeFin ນີ້ເນາະ Web Base ຄື MakeFin ນີ້ມັນຊິສາມາດພັດທະນາ ແລ້ວກະເຊື່ອມຕໍ່ໄດ້ງ່າຍ ວ່າຊັ້ນໄປ. ມັນຕ່າງກັບທີ່ວ່າ Desktop ເນາະ Desktop ຫັ້ນມັນບໍ່ສາມາດ communicate ຕິດຕໍ່ກັນໄດ້ ລິງຫາກັນໄດ້ດ້ວຍສັນຍານອິນເຕີເນັດ ຫຼືວ່າອັນໃດນີ້ເນາະ. ສາມ ສ້າງບົດລາຍງານທະເຮົາໄດ້ງ່າຍເນາະ. ລະບົບເຮົານີ້ ຖ້າວ່າລົງຂໍ້ມູນປິດເດືອນ ແລ້ວກະຂໍ້ມູນບໍ່ມີຜິດພາດ ແລ້ວເຮົາສາມາດກົດເອົາໄດ້ໂລດ 12 ບົດລາຍງານ 13 ກັບ JSON file 14 ກັບ CSV ເນາະ. ແຕ່ລະເດືອນຫັ້ນແບບວ່າບໍ່ຈຳເປັນເຮັດຫຍັງອີກນະ. ສີ່ມາ ຮັກສາຂໍ້ມູນສັນຍາຮູບແບບເອເລັກໂທນິກໄດ້ງ່າຍ. ຄວາມໝາຍໂຕນີ້ໝາຍຄວາມວ່າຫຍັງ? ລະແມ່ນເວລາເຮົາລົງຂໍ້ມູນເປັນແບບສັນຍາເນາະ ເຮົາຈະສາມາດ ເຮົາເຄີຍເວົ້າວ່າເຮົາສາມາດຮັກສາທຸກໆເອກະສານທີ່ວ່າກ່ຽວກັບສັນຍາໄວ້ໃນເຊີເວີຂອງເຮົາໄວ້ເນາະ. ຄືເວົ້າລະ ຕົວຢ່າງທີ່ວ່າມີຄັອບປີ້ຂອງສັນຍາ ເຮົາສະແກນແລ້ວເຮົາກະອັບໂຫຼດໄວ້ເນາະ ເປັນໄຟລ໌ ແທນທີ່ເຮົາຊິໄປຄັອບປີ້ເປັນເຈ້ຍໃສ່ແຟ້ມໄວ້ເນາະ ບັກຫຼາຍໆເນາະ. ອັນນີ້ລະແມ່ນປະຢັດເນື້ອທີ່ ໂຕນີ້ເຮົາຝາກໄວ້ຄລາວພຸ້ນນະ ເຮົາຢາກໄດ້ຍາມໃດເຮົາກໍໂຫຼດລົງມາເບິ່ງເນາະ ພິມອອກໄດ້. ໂອເຄ ອັນນີ້ເວົ້າເລື່ອງເອກະສານເອເລັກໂທນິກຢູ່ໃນສັນຍາ. ຕໍ່ໄປແມ່ນເວົ້າເລື່ອງຕັ້ງຄ່າໄດ້ຕາມແຕ່ລະສະຖາບັນ ກໍຄືເຮົາເວົ້າຫວ່າງກີ້ເນາະ ລະບົບພວກເຮົາຢູ່ຊ່ອງເມນູທີ່ວ່າບຳລຸງຮັກສາຫັ້ນ ເຮົາສາມາດໄປຕັ້ງຄ່າອັດຕາດອກເບ້ຍຕົວຢ່າງໄດ້ຕາມທີ່ຄວາມເຮົາຕ້ອງການ ຕາມທີ່ວ່ານະໂຍບາຍຂອງແຕ່ລະສະຖາບັນເນາະ. ບາດນີ້ນອກນັ້ນມີຫຍັງແດ່? ການແລກປ່ຽນຂໍ້ມູນງ່າຍຂຶ້ນ. ໂຕນີ້ເຮົາຊິເວົ້າວ່າ ແຕ່ລະບົດລາຍງານເຮົາສາມາດ export ໄດ້ເນາະ ເປັນ JSON ເປັນ XML ເປັນ text ເປັນ Excel ເປັນ PDF ເນາະ. ຢູ່ໃນແຕ່ລະບົດລາຍງານເຮົາສາມາດ export ໄດ້ໝົດນີ້ນະ. ອັນນີ້ລະແມ່ນເວົ້າເລື່ອງເຕັກນິກທີ່ວ່າເຮົານຳໃຊ້ແຕ່ລະມື້ເນາະ. ແລ້ວກະອື່ນໆນີ້ກໍຊິມີຫຼາຍຢູ່ ແຕ່ວ່າມາຮອດປັດຈຸບັນນີ້ ຂ້າພະເຈົ້າກໍມີແຕ່ລະບຸໄປເທົ່ານີ້ໜຶ່ງເນາະ ຊຶ່ງທີ່ວ່າມີຄວາມແຕກຕ່າງຫຼາຍຈາກລະບົບທຳມະດາ ວ່າຊັ້ນເອົາໄວ້. ບາດນີ້ຂໍ້ສາມໃຫຍ່ນີ້ເວົ້າເລື່ອງຊຸກຍູ້ຊ່ວຍເຫຼືອກັບບຳລຸງຮັກສານະ ເວົ້າເລື່ອງຊັບພອດ ວ່າຊັ້ນເອົາໄປເນາະ. ເວລາສະຖາບັນໃດໜຶ່ງທີ່ວ່ານຳໃຊ້ລະບົບ MakeFin ນີ້ ເຮົາຈະມີສັນຍາການຊັບພອດ ການຊ່ວຍເຫຼືອ ຊຸກຍູ້ຊ່ວຍເຫຼືອເນາະ ເປັນປີເນາະ. ຢູ່ໃນຫັ້ນມັນມີຫຍັງແດ່ ເວົ້າເລື່ອງການຊ່ວຍເຫຼືອເນາະ ກະມີຊ່ວຍເຫຼືອດ້ານການລົງບັນຊີເນາະ ແລ້ວກະການນຳໃຊ້ລະບົບ. ການລົງບັນຊີນີ້ແມ່ນແບບໃດ? ການລົງບັນຊີກໍໝາຍຄວາມວ່າ ສົມມຸດວ່າບັນຊີເຈົ້າບໍ່ດຸນເນາະ ເຈົ້າຂໍຮ້ອງໃຫ້ຄວາມຊ່ວຍເຫຼືອເນາະ ທາງບໍລິສັດເຮົາ ທາງລະບົບເຮົາກໍຊິເຂົ້າໄປເບິ່ງໃຫ້ວ່າ ເຈົ້າລົງບັນຊີຜິດບໍ່ ຖືກ ລົງແບບໃດເນາະ ເຮົາກໍຊິແກ້ໄຂໃຫ້ເນາະ. ບາດນີ້ການນຳໃຊ້ລະບົບ ຖ້າວ່າສະຖາບັນໃດໜຶ່ງທີ່ວ່າຍັງບໍ່ຊຳນານບໍ ຫຼືວ່າບໍ່ຮູ້ເຮັດ ຢາກໄດ້ຂໍ້ມູນອັນນີ້ຊິເຮັດແບບໃດເນາະ ການນຳໃຊ້ທົ່ວໄປລະ ຢາກລົງຂໍ້ມູນແບບນີ້ມັນເຮັດແບບໃດເນາະ ອັນນັ້ນເວົ້າເລື່ອງການນຳໃຊ້ລະບົບ. ໂອເຄ ເພາະວ່າພວກເຮົາແມ່ນຜູ້ເຈົ້າຂອງເອງເປັນຜູ້ສ້າງ ພັດທະນາ ອອກແບບລະບົບເມັກຟິນນີ້ເນາະ ຊຶ່ງມີປະຫວັດທີ່ວ່າຍາວນານ ມີປະສົບການຫຼາຍກວ່າ 10 ປີແລ້ວ ເພາະວ່າເລີ່ມຕົ້ນກະພັດທະນາ ເວົ້າເລື່ອງຊອບແວໂຕນີ້ກະເປັນພັດທະນາແບບ stand alone ແບບວິນໂດເນາະ ຊຶ່ງວ່ານຳໃຊ້ແຕ່ລະບ່ອນຫັ້ນຕ້ອງຄັອບປີ້ຂອງລະບົບໂຕນີ້ໄປຕັ້ງໃສ່ໜ່ວຍຄອມພິວເຕີເຂົາເຈົ້າເນາະ. ເວລາມີບັນຫາ ສົມມຸດວ່າເຈົ້າມີ 10 ສະຖາບັນຊີ້ເນາະ ຈະຕ້ອງໄປ 10 ບ່ອນເນາະ. ນີ້ແຫຼະແມ່ນເວົ້າເລື່ອງການໃຊ້ຈ່າຍ ເວົ້າເລື່ອງເນາະ ແລ້ວກະແຕ່ລະບ່ອນເຮົາຕ້ອງໄດ້ຄັອບປີ້ໄປຕິດຕັ້ງ ໂອ້ ໃຊ້ເວລາບໍ່ແມ່ນງ່າຍໆເນາະ. ລາງເທື່ອບາງບ່ອນນະ ຄອມພິວເຕີກະບໍ່ເດີນ ກະຕ້ອງໄດ້ແປແປງຄອມພິວເຕີກ່ອນ ແບບລັກສະນະນີ້ເນາະ. ສະນັ້ນລະ ພວກເຮົານີ້ມັນມີ ທີມງານພວກເຮົານີ້ມັນມີປະສົບການຫຼາຍແລ້ວເລື່ອງນີ້ເນາະ. ຫຼັງຈາກນັ້ນ ທີ່ວ່າປະຫວັດທີ່ວ່າຜ່ານມາ ຂ້າພະເຈົ້າກະໄດ້ເລື່ອງການລົງບັນຊີກະໄດ້ຮຽນຮູ້ມາແຕ່ໄລຍະນັ້ນເນາະ. ເລື່ອງລະບົບບັນຊີສະຖາບັນນີ້ກະຖືວ່າບໍ່ຕ່ຳຕ້ອຍແລ້ວຊັ້ນໃດ ສາມາດຊ່ວຍເຫຼືອພວກທ່ານແບບການເຄື່ອນໄຫວບັນຊີນີ້ຄືຊິບໍ່ມີບັນຫາເນາະ ເພາະວ່າການຕັ້ງສາລະບານບັນຊີມີຫຍັງຕ່າງໆນີ້ກະແມ່ນຂ້າພະເຈົ້າເອງເນາະ. ສະນັ້ນລະ ບໍ່ໃຫ້ພວກທ່ານມີຄວາມຕົກໃຈໃນຫົວຂໍ້ໂຕນີ້ ເວົ້າເລື່ອງການຊຸກຍູ້ການຊ່ວຍເຫຼືອເນາະ. ກະຊິມີເທົ່ານັ້ນເນາະ ເວົ້າເລື່ອງເຮົາສົນທະນາກັນເບື້ອງນີ້ ກະຂໍຂອບໃຈ. ໂອເຄ.